ລ້ວພີ່ນ້ອງເອີຍເນາະ. ເຈົ້າ ທີ່ມາມື້ນີ້ກະເອົາເງິນມາມອບໃຫ້ທາງແມ່ຄູເດີ ທາງແມ່ແກ້ວ ພໍ່ສຸກສະຫວັນ ຢູ່ທາງຕ່າງປະເທດພີ່ນ້ອງເອີຍເນາະ. ເຈົ້າ ທາງແມ່ເພິ່ນມາໄດ້ມອບໝາຍໃຫ້ ແລ້ວກະຊື້ແນວຢູ່ແນວກິນ ແລ້ວກະເປັນອັນແນວຢູ່ແນວກິນ ຫຼືວ່າເປັນເຄື່ອງຄົວນີ້ແຫຼະພີ່ນ້ອງເອີຍເນາະ. ເຈົ້າ ແລ້ວກະກັບຈຳນວນເງິນ 10 ລ້ານເນາະພີ່ນ້ອງເນາະ 10 ລ້ານກີບ ເຈົ້າ ມາມອບໃຫ້ທາງອັນແມ່ຄູເດີ. ເຈົ້າ ອັນນີ້ເພິ່ນບໍ່ໄດ້ບອກວ່າໃຫ້ຊື້ນັ້ນຊື້ນີ້ ຄື ໂດຍ ເອົາມາມອບໃຫ້ທາງແມ່ຄູແຫຼະ ຕາມທາງແມ່ ເຈົ້າ ຊິຈັດແຈງຊື້ຫຍັງມາແລ້ວກະຕາມທາງແມ່ເດີ. ເຈົ້າ ເຈົ້າ ມາ ເຈົ້າ ເພິ່ນມາມອບໃຫ້ແລ້ວ ເຮົາກະ ຄັນວ່າອັນໃດທີ່ເຮົາຊິຊື້ມາກະຊື້ມາເດີແມ່ເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ໂດຍ ເອົາ ມອບໃຫ້ທາງແມ່ຄູເລີຍເດີເນາະ. ເຈົ້າ ໂດຍ 10 ລ້ານເນາະ. ໂດຍ ພີ່ນ້ອງເອີຍ ມາພີ່ລູກ ພີ່ນ້ອງເອີຍເນາະ ສະແດງຄວາມ ຂອບໃຈນຳເພິ່ນ. ເປັນຈັ່ງໃດແມ່ ຄວາມຮູ້ສຶກ ຕື່ນເຕັ້ນຢູ່ບໍ່? ມີຄວາມຮູ້ສຶກວ່າດີໃຈ ແລ້ວກໍຊິໄດ້ຂຶ້ນຢູ່ເຮືອນໃໝ່ເຈົ້າ. ພໍບໍ່ຊ່ຳນີ້? ກະວ່າຊິພໍບໍ່ ຫຼືວ່າຈັ່ງໃດ? ກະຈັ່ງວ່າເບິ່ງໄປກ່ອນ ເຮັດໄປກ່ອນຫັ້ນແຫຼະ ກະບໍ່ເປັນຫຍັງ ດີໃຈ ດີໃຈທີ່ໄດ້ຊ່ຳນີ້ແລ້ວ ແລະຊິໄປຊື້ວົງກົບ ແລ້ວກະຊິເທພື້ນເຈົ້າ. ອໍ ຊິຊື້ວົງກົບຈັກວົງ? ອັນມີຫົກວົງເນາະເຈົ້າ. ຫົກວົງ ຫົກວົງ. ແມ່ນ ແລ້ວກະຊິຊື້ອັນຊີມັງປູພື້ນເຈົ້າ. ໂອ້ ປູພື້ນ. ບໍ່ໄດ້ພໍ້ແຕ່ດົນເນາະ. ຈື່ໄດ້ຢູ່ບໍ່ນີ້? ຈື່ໄດ້ຢູ່. ໂດຍ ຈື່ໄດ້ ຈື່ໄດ້. ເວົ້າຫຍັງ ເວົ້າຫຍັງ? ຮະ? ບໍ່ແມ່ນ ບ່າວແສນ ບ່າວແສນ. ແຕ່ວ່າເພິ່ນຈື່ຊື່ບໍ່ໄດ້ ອາດຈະຈື່ອັນ ຈື່ໜ້າໄດ້ ຈື່ໜ້າ. ຄືນີ້ແຫຼະພີ່ນ້ອງເນາະ ກະເປັນເງິນຜູ້ໃຫຍ່ຫັ້ນແຫຼະເນາະ ແຕ່ວ່າບ່າວແສນເປັນຜູ້ຊື້ມາພີ່ນ້ອງເນາະ. ດຽວເຮົາຊິບອກຊື່ສຽງເພິ່ນບາດນີ້ເນາະ ໂດຍ ວ່າເປັນໃຜພີ່ນ້ອງເອີຍ. ໂດຍ ຊື້ໝາກແຕງມາພ້ອມນີ້ ບໍ່ໄດ້ຕຳເນາະ. ເກືອໂຕນີ້ ເຄື່ອງຄົວເດີແມ່ເດີ. ໂດຍ ໂດຍ ຂະໜົມອັນນີ້ ໂດຍ ກ່ອນ ປາກະປ໋ອງທັບລົດແຕກແລ້ວເນາະ. ໂທ້ ເອົາອີກລະ ຂອບໃຈ. ຝັນຫຍັງຢູ່ບໍ່ມື້ຄືນນີ້? ຝັນດີຢູ່ບໍ່? ກະຝັນເຫັນ ຝັນວ່າຈັ່ງໃດ? ກະຝັນເຫັນນັ້ນ ແບບວ່າຄືຈິງເລີຍນະ. ຄືຈິງເລີຍ? ແມ່ນ ເພາະວ່າຄືນນີ້ພາວະນານະ. ຝັນແນວໃດ? ລອງເລົ່າສູ່ຟັງເບິ່ງດູ. ຝັນເຫັນແບບວ່າ ແບບອັນຄືນາກອີ່ຫຍັງຫັ້ນນະເນາະ ຊິມີຢູ່ອັນສອງໂຕວ່າຊີ້ເດ. ພະຍານາກນະ ແລ້ວມາຫາພະຍານາກ ສອງໂຕເນາະ. ໂດຍ ມາຫາແລ້ວກະພ້ອມດ້ວຍຄາລາວານຂອງເພິ່ນຫຼາຍ ຫຼາຍວ່າຊັ້ນເນາະ. ອັນນີ້ຕົວຈິງ. ໂດຍ ເພາະວ່າໄດ້ອັນນັ່ງທຳອີ່ຫຍັງຫັ້ນນະ ວັນສິນເພັງເຈົ້າ. ສິນເພັງ ປະມານນີ້ ແມ່ນ. ບາດຕື່ນເຊົ້າ ຕື່ນມາບາດ ໂດຍ ພາມາສອງອົງບາດນີ້. ໂດຍ ແມ່ນ. ກະບ່າວລີກະໂທຫາ ເຮືອນຊານກະຍັງບໍ່ແລ້ວເນາະ. ໂດຍ ຍັງຂາດຫຼາຍຢ່າງບໍ່? ຂາດຫຼາຍຢູ່. ປະມານເທົ່າໃດ? ຍັງຫຍັງແດ່? ຍັງ ອັນຈິດໃຈຫັ້ນຢາກໄດ້ວົງກົບບໍ່? ໄດ້ວົງກົບ ແລ້ວກະເທພື້ນ ແລ້ວກະຊິເປັນຢູ່. ໂອ້ ຄືຕອນນີ້ນະ ຄັນວ່າມີງົບນີ້ ຊິຊື້ຫຍັງກ່ອນ? ອັນຊິຊື້ວົງກົບເຈົ້າ. ຊື້ວົງກົບ. ໂດຍ ແລ້ວກັບອັນເທພື້ນ ແລ້ວກໍ ເພາະວ່າຄັນເປັນໄປໄດ້ກໍຢາກຂຶ້ນເດືອນ 4 ຫັ້ນນະ. ແປວ່າເຮົາເຮັດ ເຈົ້າ ພໍໄດ້ຕັ້ງວົງກົບກໍ່ຂຶ້ນແລ້ວ ແລ້ວກໍຢາກຂຶ້ນຢູ່ກ່ອນ. ແມ່ນ ເທພື້ນແລ້ວກໍຂຶ້ນຢູ່ກ່ອນ. ຢາກໄດ້ແຮງທີ່ສຸດໂຕນີ້ນະ. ມັນຫາກຂາດງົບເຈົ້າ. ກະວ່າປະມານເທົ່າໃດຫາ ຈັ່ງຊິພໍ? ກະຈັ່ງວ່າເປັນເນາະ ຄັນບໍ່ໄປເບິ່ງ ຄັນບໍ່ເບິ່ງ ຕ້ອງໄປເບິ່ງກ່ອນເນາະ. ເຈົ້າ ເຈົ້າ ໄປເບິ່ງກ່ອນ ຕ້ອງໄປເບິ່ງກ່ອນເນາະ. ເຈົ້າ ຈັກໜ້ອຍຈັ່ງໄປເບິ່ງພີ່ນ້ອງເອີຍເນາະ. ເຈົ້າ ເອົາ ບໍ່ໄດ້ຈ້າງຊ່າງບໍ່? ມີແຕ່ເຮົາຊື້ອຸປະກອນມາແລ້ວເຮົາເຮັດເອງເນາະ. ໂດຍ ເຮັດເອງ ອັນ ນ້ອງສອງນ້ອງນີ້ລະເຮັດ. ໂດຍ ໂດຍ ເຮັດບໍ່ເປັນແລ້ວກໍບໍ່ໄດ້ເຮັດເຈົ້າ. ເອົາຊະພີ່ນ້ອງເອີຍເນາະ ນີ້ເດີແມ່ເດີເນາະ ຈຳນວນເງິນ 10 ລ້ານກີບເນາະ. ແລ້ວກໍຊື້ເຄື່ອງຊື້ຂອງມາໃຫ້ນຳກະແມ່ນພີ່ນ້ອງເອີຍເນາະ. ມີແຕ່ຂອບບຸນຂອບຄຸນທາງ ເຈົ້າ ຜູ້ຫຼັກຜູ້ໃຫຍ່ທີ່ວ່າຢູ່ທາງຕ່າງປະເທດເນາະ. ເຈົ້າ ແມ່ແກ້ວ ພໍ່ສຸກສະຫວັນເດີ ແມ່ເດີ ແມ່ແກ້ວ ພໍ່ສຸກສະຫວັນ ນຳເນາະ. ໂດຍ ໂດຍ ເຈົ້າ ແມ່ແກ້ວ ສຸກສະຫວັນ. ໂດຍ ອັນເງິນທີ່ວ່າ 10 ລ້ານນະ ບ່າວເພິ່ນອັນເອົາມາມອບໃຫ້ກັບອັນຫຼາຍອັນຫຼາຍຢ່າງ. ໂດຍ ອັນຂ້ານ້ອຍນີ້ຂໍຂອບໃຈເດີ ຂໍໃຫ້ທ່ານມີສຸຂະພາບແຂງແຮງເດີ ອັນມີອັນການກ້າວໜ້າທາງວຽກງານ ອັນຂໍອະນຸຍາດເນາະ. ໂດຍ ກ້າວໜ້າທາງໜ້າທີ່ວຽກງານ ແລະ ສຸຂະພາບກໍແຂງແຮງເນາະ. ໂດຍ ກໍດີໃຈຫຼາຍໆ. ດີໃຈແຮງບໍ່ມື້ນີ້ເນາະ? ດີໃຈແຮງມື້ນີ້ນະ ຫາເງິນກໍໃຫ້ໄດ້ເງິນເນາະ ເກັບເງິນຂໍໃຫ້ໄດ້ເງິນ. ເງິນໄຫຼນອງ ທອງໄຫຼມາເດີເຈົ້າ. ໂດຍ ຂອບໃຈຫຼາຍໆ. ໂດຍ ເຈົ້າ ອັນນ້າບ່າວກໍເໝືອນກັນເນາະ. ໂດຍ ເບິດທຸກຜູ້ທຸກຄົນ ໂດຍ ພ້ອມດ້ວຍທີມງານ ແລະຂໍໃຫ້ໜ້າທີ່ການງານກ້າວໜ້າໄປເລື້ອຍໆ ແລະຂໍໃຫ້ນ້າບ່າວນີ້ມາຢາມແດ່. ໂດຍ ເນາະ ໃນການເຮັດງານ ໄປທາງໃດກໍຕ້ອງ ແຕ່ເກົ່າເພິ່ນໄປອັນໂຮງຮຽນນຳບໍ່ແມ່? ອັນເອົາໄປນຳຢູ່. ໂອ້ ເອົາເພິ່ນໄປນຳຢູ່ເນາະ. ແມ່ນ ຢາກໃຫ້ເພິ່ນມີ ຢາກໃຫ້ເພິ່ນເຫັນຄົນຫຼາຍຄົນເຈົ້າ. ໄປເປີດຫູເປີດຕານຳເນາະ. ແມ່ນ. ລາວໄປກ່ອນ. ໂອ້ ມາ ດຽວເຮົາມາເບິ່ງນີ້ກ່ອນພີ່ນ້ອງເອີຍ. ອັນນີ້ເຮັດເອົາແຕ່ເຄິ່ງໜຶ່ງກ່ອນຊິບໍ່ນີ້ນະແມ່? ແມ່ນ ຂຶ້ນຢູ່ກ່ອນ. ຕົວນີ້ນະ ຄັນວ່າເຮົາເຮັດ ເຮົາຊິເຮັດໄປໝົດໄດ້ນີ້ ເຮັດຍົກຂຶ້ນສູງ. ແມ່ນ ໜ້າມາພີ້ຄືເກົ່າແມ່ນບໍ່? ແມ່ນ. ຕົວນີ້ນະ ມັນຈະເປັນເຮືອນຫຍັງກໍຕົວນີ້ນະ ຄັນວ່າເຮົາເຮັດທາງໜ້າແລ້ວແລ້ວນີ້? ອັນຈະເປັນເຮືອນຄົວເຈົ້າ. ຈະເປັນເຮືອນຄົວແມ່ນບໍ່? ເຈົ້າ. ວ່າແລ້ວກໍເຮົາເຮັດເອົາທາງນີ້ກ່ອນ ພໍໄດ້ຢູ່ແຫຼະ. ແມ່ນ ຈັ່ງມາເຮັດຕົວນີ້ແມ່ນບໍ່? ແມ່ນ. ພໍແລ້ວກໍພໍໄດ້ມາກໍ່ນະເນາະ. ໂດຍ. ໂອ້ ແລ້ວກໍເທພື້ນຂຶ້ນຢູ່ເລີຍ. ວ່າແລ້ວກໍ ແຕ່ຕົວນີ້ກໍຄ່ອຍ ຖ້າເຮົາໄດ້ຕັ້ງວົງກົບ ເຮົາກໍກໍ່ຂຶ້ນໄດ້ບັດນີ້ເນາະ. ແມ່ນ. ແລ້ວກໍເຖິງເຮົາຈະບໍ່ໄດ້ໂບກກໍຕາມ ແຕ່ວ່າໄດ້ເທພື້ນນີ້ກໍຖືວ່າຢູ່ໄດ້ແລ້ວເນາະ. ເຈົ້າ. ວ່າແລ້ວກໍເອົາໝ່ອງ ອ້າວ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນບັນຍາກາດຍາມແລງໆ ພີ່ນ້ອງເອີຍ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ເອົາ ມື້ນີ້ເດີນທາງເຂົ້າມາບ້ານນ້ຳພຸເດີພີ່ນ້ອງເດີເນາະ. ເມືອງຫຍັງເນາະພີ່ນ້ອງເອີຍ ບ່າວແສນກໍລືມແຫຼະ ບໍ່ໄດ້ເຂົ້າມາດົນພີ່ນ້ອງເອີຍເນາະ. ອາດຈະເປັນເມືອງໄຊບູລີບໍ່ ຫຼືວ່າ ລືມພີ່ນ້ອງເອີຍ ຂໍອະໄພນຳຫຼາຍໆເນາະ. ບໍ່ແມ່ນເມືອງອຸທຸມພອນພີ່ນ້ອງເອີຍເນາະ ເປັນເມືອງອີກເມືອງໜຶ່ງເນາະ. ຫຼັງຈາກທີ່ເດີນທາງມາແຕ່ບ້ານນ້ອງນ້ອຍເນາະພີ່ນ້ອງເອີຍ ຕອນແລກນະ ບ່າວແສນວ່າຊິເຂົ້າໄປບ້ານນ້ອງອຶ່ງນ້ອງຕັນເນາະ. ຫຼັງຈາກທີ່ເຂົ້າໄປຫານ້ອງນ້ອຍແລ້ວກະພໍດີເວລາມັນກະພໍດີຈໍ້ໆເນາະ ກະເລີຍບໍ່ໄດ້ເຂົ້າໄປພີ່ນ້ອງເອີຍ. ເອົາເປັນມື້ໃໝ່ພຸ້ນແຫຼະເນາະ. ມື້ນີ້ກະເລີຍມາຫາທາງບ້ານແມ່ຄູເນາະພີ່ນ້ອງເນາະ. ບ້ານແມ່ຄູທີ່ວ່າເພິ່ນ ລູກສາວເພິ່ນເປັນພິການນະພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາດົນ ທາງບ່າວແສນກໍໄດ້ ບໍ່ໄດ້ເຂົ້າມາຕັ້ງແຕ່ດົນໆໄດ໋ເນາະ. ລ່າສຸດນີ້ກໍຈັກແມ່ນແຕ່ມື້ໃດແຫຼະພີ່ນ້ອງເອີຍ ດົນພໍສົມຄວນຢູ່ເນາະ ທີ່ເຮົາບໍ່ໄດ້ເຂົ້າມາພີ່ນ້ອງເອີຍ. ອັນເຂົ້າມານີ້ກໍຕັ້ງແຕ່ປີກາຍນີ້ພຸ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດໄດ້ແວະວຽນເຂົ້າມາຫາທາງແມ່ຄູເພິ່ນອີກລອບເນາະພີ່ນ້ອງເນາະ. ມື້ນີ້ກໍມີຂ່າວດີຂ່າວໃຫຍ່ເນາະ ເຂົ້າມາຫາທາງແມ່ຄູເພິ່ນເດີພີ່ນ້ອງເດີເນາະ. ຕິດຕາມເບິ່ງນຳກັນວ່າເພິ່ນຊິດີມຸກດີໃຈສ່ຳໃດເນາະ. ກະພໍດີທາງແມ່ແກ້ວ ພໍ່ສຸກສະຫວັນເນາະ ມອບໝາຍງານໃຫ້ທາງບ່າວແສນເປັນສະພານບຸນໃຫ້ເນາະ. ກະຂໍຂອບຄຸນທາງແມ່ແກ້ວ ພໍ່ສຸກສະຫວັນເດີເນາະ ທີ່ໄວ້ເນື້ອເຊື່ອໃຈທາງລູກເນາະ ໃຫ້ເປັນສະພານບຸນໃຫ້ຄືເກົ່າພີ່ນ້ອງເອີຍເນາະ. ເປັນສະພານບຸນໃຫ້ ຫຼືວ່າຄັ້ງນີ້ກະຖືວ່າຍິ່ງໃຫຍ່ເຕີບພໍສົມຄວນພີ່ນ້ອງເອີຍ. ທາງແມ່ຄູເພິ່ນນີ້ ຖ້າວ່າໄດ້ເຫັນສິ່ງນີ້ຄືຊິດີໃຈແຮງ ຄືຊິສຳຄັນທີ່ສຸດພີ່ນ້ອງເອີຍເນາະ. ເພາະວ່າມື້ນີ້ນະ ບ່າວແສນມີລາງວັນໃຫຍ່ມາມອບໃຫ້ເພິ່ນພີ່ນ້ອງເອີຍເນາະ. ເພາະວ່າທາງແມ່ແກ້ວ ພໍ່ສຸກເພິ່ນກະໄດ້ເຫັນເນາະ ໃນຄລິບເບົາລີ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກະໄດ້ກຳລັງຈະເຮັດເຮືອນເຮັດຊານຢູ່ຫັ້ນນະພີ່ນ້ອງເອີຍເນາະ. ເຮືອນນີ້ກະເພິ່ນເຮັດຕັ້ງແຕ່ດົນໆນັ້ນລະເນາະ ຕັ້ງແຕ່ປີກ່ອນໆພຸ້ນແຫຼະ. ເພິ່ນກະຄ່ອຍເຮັດໄປເທື່ອເລັກເທື່ອນ້ອຍເນາະ. ທາງແມ່ເພິ່ນກະເປັນຄູແຫຼະ ຄູທີ່ວ່າສອນນັກຮຽນນັ້ນແຫຼະພີ່ນ້ອງເອີຍ. ແຕ່ວ່າກະຄືເວົ້າແຫຼະເນາະ ເງິນນ້ຳເງິນເດືອນກະບໍ່ຫຼາຍພີ່ນ້ອງເອີຍເນາະ ພໍໄດ້ໃຊ້ຈ່າຍເຈືອຈຸນຄອບຄົວ ເພິ່ນກະຫາເງິນຜູ້ດຽວຊີ້ນະພີ່ນ້ອງເອີຍເນາະ. ມັນກະອາດຊິບໍ່ທ່ວງບໍ່ທັນໃນການສ້າງສາເຮືອນຊານ ມັນກະບໍ່ທັນພີ່ນ້ອງເອີຍ ມັນບໍ່ຈັກຊິໃຊ້ຈ່າຍຫຍັງນຳແດ່ຊີ້ນະເນາະ. ກະມານຳກັນສີ່ຄົນມື້ນີ້ກະໄດ້ເນາະ. ເພາະວ່າທາງບໍ່ຈິດກະໄປທາງດຽວກັນ ມື້ນີ້ກະໄປທາງອັນບ້ານນ້ອງນ້ອຍຫັ້ນແຫຼະເນາະ. ພາກັນມາແຕ່ບ້ານນ້ອງນ້ອຍກະຕາມກັນມາ. ຕອນແລກກະຄືວ່າຫັ້ນແຫຼະ ກະບໍ່ຮູ້ວ່າຊິໄດ້ມານຳກັນພີ່ນ້ອງເອີຍເນາະ. ມື້ນີ້ກະພໍດີວ່າ ເອົ້າ ມານຳກັນຄືເກົ່າພີ່ນ້ອງເອີຍເນາະ. ມາກັນສີ່ຄົນມື້ນີ້ກະໄດ້ເນາະ. ເອົາ ຈັ່ງໃດກະດຽວເຂົ້າໄປຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຂອບບຸນຂອບຄຸນທາງແມ່ຫຼາຍໆ ຂໍໃຫ້ຢູ່ດີມີແຮງເດີແມ່ເດີເນາະ ສຸຂະພາບຮ່າງກາຍແຂງແຮງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ໃຫ້ອາຍຸໝັ້ນຂວັນຍືນເດີ ຂໍໃຫ້ມີແຕ່ສິ່ງດີໆເຂົ້າມາເນາະ. ເດີນທາງໄປໃສມາໃສ ຂໍໃຫ້ແມ່ຕະຫຼອດປອດໄພທຸກເສັ້ນທາງເດີແມ່ເດີເນາະ. ທຳກິດຈະການງານອັນໃດກໍໃຫ້ຮຸ່ງເຮືອງກ້າວໜ້າຕໍ່ໄປເນາະ. ຂໍໃຫ້ຢູ່ດີມີແຮງທັງຄອບທັງຄົວ. ໄປຊະພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ. ດຽວໄປຖາມໄຖ່ເພິ່ນກ່ອນພີ່ນ້ອງເອີຍເນາະ. ເຮົາຍັງບໍ່ທັນລັອກຈ້ະເນາະ. ພີ່ນ້ອງເອີຍ ຈອດລົດໄວ້ນອກພີ່ນ້ອງເອີຍເນາະ ເຂົ້າໄປໃນຄືຊິບໍ່ໄດ້ດອກ. ເຮົາຊິຍ່າງລັດເຂົ້າໄປນີ້. ແຕ່ກ່ອນນະ ບໍ່ແສນເຄີຍມາຫຍັງນະ ແຕ່ກ່ອນໆນະ ທີ່ວ່າມາຕອນນັ້ນນະ ທາງພະອາຈານນີ້ແຫຼະ ມອບວຽກໃຫ້ຕອນນັ້ນ ລືມແຫຼະ. ຂໍອະໄພນຳພີ່ນ້ອງເອີຍ. ເລື່ອງດິນບໍ່? ຫຍັງເອີຍ? ຮະ? ຍັງຕົກຫວາ? ຂໍໂທດ ແບກໂລດໄດ໋. ຮະ? ແບກກໍໄດ້ ແບກກໍໄດ້ພີ່ນ້ອງເອີຍ. ມີເຄື່ອງພີ່ນ້ອງເອີຍເນາະ ມີເຄື່ອງຄົວ ເຄື່ອງຫຍັງຕ່າງໆຫັ້ນແຫຼະ ຄືແນວຢູ່ແນວກິນເນາະ. ມາແລ້ວກໍແບກໄປໃຫ້ເພິ່ນໂລດເລີຍພີ່ນ້ອງເອີຍ. ຈັ່ງບໍ່ໄດ້ກັບມາເດ້. ຄັນກັບມານີ້ ໂອ້ຍ ຄັນຊິໄປຫາເພິ່ນ ຊິກັບມາກໍ ໂອ້ ມັນໄກພີ່ນ້ອງເອີຍເນາະ. ໄປ ໄປ ບໍ່ຈິດ ເບິດແລ້ວບໍ່? ເບິດແລ້ວ ມີເທົ່ານີ້ແຫຼະ. ມາເປັນກຳລັງໃຈໃຫ້ໄດ້ບໍ່? ເອີ ເອົາຜູ້ດຽວນີ້ແຫຼະ ໄດ້ຢູ່ດອກເນາະ. ໄປ ຊ່າງເປັນກຳລັງໃຈໃຫ້. ສະບາຍດີ. ບໍ່ ມັນບໍ່ໄດ້ນັ້ນໜັກປານໃດດອກ. ຂ້ອຍບໍ່ເຄີຍມາ ຍັງວ່າຂ້ອຍເຄີຍມາ. ມັນບໍ່ເຄີຍມາບໍ່ນີ້? ບໍ່ເຄີຍມາໃດ໋. ວ່າຂ້ອຍເຫັນເຈົ້າຜ່ານຢູ່ນະ ບໍ່ຜ່ານ ຂ້ອຍກໍຍັງບໍ່ເຄີຍຜ່ານ. ເວົ້າຄັກແນ່ອີ່ຫຼີ. ດີໄດ້ບໍ່ເຊັ່ນ? ຄືໄປອັນຢູ່ ບໍ່ ຂ້ອຍຍັງບໍ່ເຄີຍຜ່ານນະແຖວນີ້. ໄປຫາແມ່ອັນເດ້. ບໍ່ ລາວບໍ່ໄດ້ໄປນຳເຮົາໃດຕອນນັ້ນ. ໄປແຕ່ບ່າວຫວຽດ. ຂ້ອຍຍັງບໍ່ເຄີຍຜ່ານນະ ເສັ້ນທາງເສັ້ນໃໝ່ເສັ້ນນີ້ນະ. ບໍ່? ແມ່ນ. ເອີ ແນວນັ້ນບໍ່? ໄກບໍ່ເຮີ້ຍ? ຂ້ອຍບໍ່ເຄີຍມາເລີຍ. ຂ້ອຍບໍ່ເຄີຍມາ. ລົດເຮົາລັອກແລ້ວບໍ່? ລັອກແລ້ວ. ອໍ ອັນນີ້ ນີ້ອະ ເດີນເອົາບໍ່? ບໍ່ແມ່ນ. ເອົາ ໂອ້ ໄງດີ ບຸກມັນຊິ ເອົາ ລາວຍ່າງເລາະຊື່ເນາະ. ມັນກໍຍ່າງເຂົ້າມານີ້ແຫຼະ. ມີທາງເຂົ້າເນາະ. ເດີນແລ້ວມັນແບບຕັນເຕີບເດ້ ມັນຢູ່ໃນເດ້. ເດີນໃໝ່ບໍ່ ຫຼືວ່າເດີນມາແຕ່ໃດມາ? ຕອນນັ້ນນະເດີນໃໝ່ ເດີນນະບໍ່ລີບໍ່ຊື້ໃຫ້ຕອນນະ. ອໍ ລືມແລ້ວຂ້ອຍກໍໄດ້ ບໍ່ໄດ້ຄ່ອຍມາຫາເພິ່ນດອກ. ເຮົາຊິອອກທາງໃດບັດນີ້? ເອີ ທີ່ຈິງແລ້ວກໍລົດໃຫຍ່ມາໄດ້ຢູ່ ຄັນເຮົາເປີດປະຕູສຸດນະເນາະ. ອັນນະ ມັນເປັນຮົ້ວກັນເນາະ ຮົ້ວຂອງເຂົາເຈົ້າເນາະ. ເອີ ເປັນຮົ້ວເຮືອນເພິ່ນເດ້. ອັນນັ້ນບໍ່ ເຮືອນລາວຂາດແມ່ນບໍ່? ຮະ? ອັນນີ້ນະ. ເອີ ຕົວນີ້ ແຕ່ວ່າເພິ່ນຊິມີເຮືອນໃໝ່ເພິ່ນຢູ່ ດຽວຈັ່ງໄປເບິ່ງ. ມີເຮືອນໃໝ່ເພິ່ນເຮັດຢູ່. ໂອ້ ບໍ່ຊິ ອຸ້ຍ ກິນໄດ້ບໍ່ນີ້? ກວຍແຈ່ວ ກວຍແຈ່ວ. ຮະ? ແຈ່ວປາແດກ. ເພິ່ນບໍ່ໃຫ້ບໍ່? ເພິ່ນເອົາໄວ້ຂາຍຢູ່ບໍ່ຈັກ. ຫຼັງໜຶ່ງບໍ່ເປັນຫຍັງ. ເອີ ຂໍເພິ່ນກ່ອນເດ້ເຮີ້ຍ. ຂໍເດີ ຂໍໂລດ. ແຕ່ວ່າທາງຖາມແມ່ຄູກ່ອນ. ບໍ່ ຊິຈີ້ໃກ້ໆ ມັນຢູ່ຫາວ່າຊິດີ. ຂໍແດ່ເດີແມ່ຄູເອີຍ. ເອົາໂລດ ເອົາໂລດ. ບໍ່ປິດເຜື່ອບໍ່ສະດີກັບບໍ່ໃສ່ແຂນ. ເອົາຫຼາຍໄດ໋ ເບິດເດ້. ບໍ່ຫຼາຍດອກ ເອົາຈັກງາໜຶ່ງ. ໝາກຫຍັງນີ້ນະ? ໝາກຫວາຍ. ຫວາຍ. ເອົາມາ ກວຍແຈ່ວປາແດກ. ຮຽບຮ້ອຍ. ຢ່າຍ່າງໄປ ຢ່າຍ່າງໄປ ໃຫ້ຜູ້ໜຶ່ງປົດໃຫ້. ຂ້ອຍກຳລັງເສຍ. ພໍແລ້ວ ພໍແລ້ວ ເພິ່ນໃຫ້ເດ້. ໄດ້ໆໆໆ ໄປໆ ຄືນ ໄປຄືນ. ເອົາມາ. ໂອ້ ນ້ຳບໍ່ເຈີ ນ້ຳຫວາຍຟາດນີ້ ຫ້ວຍ ໄມ່ແຊ່ຫວາຍນີ້ ພໍຢາກໃຫ້ເດ້ເຈົ້າ. ແມ່ນບໍ່? ຜູ້ດຽວມານະ. ອັນນີ້ບໍ່ ເພິ່ນວ່າແຊ່ຫວາຍ. ເອີ ເຈົ້າເບິ່ງຕິ ອັນວ່ານ້ຳມັນນະ. ເຈົ້າເຄີຍຖືກບໍ່? ຮະ? ເຈົ້າເຄີຍຖືກຕີ? ບໍ່ເຄີຍ ບໍ່ເຄີຍຖືກ ກໍເບິ່ງພາບອອກແຮງເດ້. ເນາະ ເປັນຢ້ານເນາະ. ເຈັບປາແດກນຳລົດ. ໂອ້ໂຫ ຄັກແນ່ອີ່ຫຼໍ. ອັນນີ້ເຮົາເອົາບໍ່ໄດ້ຫຼາຍເດີພີ່ນ້ອງ ນີ້ເດ້. ແກກໍກິນເບິ່ງຢູ່. ເອົາລອງເບິ່ງ. ສົ້ມໆ ບໍ່ພາດໄດ໋. ເອົາ ແຊບໄດ໋ໝາກຫວາຍເນາະ ເຂົາເອົາໄປຂາຍຢູ່ເດ້. ກິນກໍດີໃຈແລ້ວ. ມັນເປັນ ມັນ ໆ ກະລ່ອນກະລ່ອນເນາະ ກະລ່ອນກະລ່ອນ. ສົ້ມ ອະລ່ອຍແທ້ ຫວານ. ສະຫຼຸບແລ້ວມັນເປັນຈັ່ງໃດ? ເປັນທີ່ວ່າພາສາໄທກໍອະລ່ອຍ. ສົ້ມ ສົ້ມແລ້ວກໍຫວານອີກ. ໂອ້ຍ ຂ້ອຍວ່າເຜັດສົ້ມແລ້ວກໍຜາດ. ສົ້ມແລ້ວຜາດ. ບໍ່ໄດ້ກິນຫຼາຍປີທີ່ຜ່ານມາ. ໃນຮອບຈັກປີກໍ ໃຫ້ກໍລິງ. ສະບາຍດີ. ສະບາຍດີ. ໂດຍ ໂດຍ ສະບາຍດີເດີ. ໂທ ໂທ ປຸງກ່ອນພີ່ນ້ອງເອີຍ. ໜັກເຕີບແລ້ວບັດນີ້. ໜັກຢູ່ບໍ່ເຈົ້າ? ຮະ? ໜັກຢູ່ບໍ່? ໂອ້ ຜົມ ສະບາຍດີ. ສະບາຍດີເດີ. ສະບາຍດີ. ໂທ ຫຍັງນີ້ ລູກເບິດທຸກຄົນເລີຍບໍ່ນີ້? ຫຼານ ຜູ້ນີ້ລູກ. ລູກ ລູກຊາຍສອງຄົນ. ໂດຍ. ຜູ້ນີ້ກໍແມ່ນ. ແມ່ນ. ສີ່ຄົນບໍ່? ແມ່ນ ສີ່ຄົນ. ເອົາໄມກ່ອນພີ່ນ້ອງເອີຍເນາະ ກີ້ນີ້ຍັງບໍ່ໄດ້ສະບາຍດີທາງແມ່ຄູເພິ່ນເນາະ. ເອົາ ສະບາຍດີເດີແມ່ເດີ. ສະບາຍດີພີ່ນ້ອງເອີຍ. ບໍ່ໄດ້ພໍ້ແຕ່ດົນເນາະ. ຈື່ໄດ້ຢູ່ບໍ່ນີ້? ຈື່ໄດ້ຢູ່. ຈື່ໄດ້. ຈື່ໄດ້. ເວົ້າຫຍັງ ເວົ້າຫຍັງ? ຮະ? ບໍ່ແມ່ນ ບ່າວແສນ. ບ່າວແສນ. ແຕ່ວ່າເພິ່ນຈື່ຊື່ບໍ່ໄດ້ ອາດຈະຈື່ອັນ ຈື່ໜ້າໄດ້. ຈື່ໜ້າ. ຂໍອະນຸຍາດໜີບໄມກ່ອນເດີເນາະ. ນີ້ ໂອ້ ລູກຊາຍເນາະ. ໂດຍ. ຈັກປີແລ້ວລູກຊາຍນີ້? ອັນຜູ້ນີ້ 16 ປີ. 16 ປີ. ແມ່ນ ຜູ້ນີ້ 15. ໂອ້ ແລ້ວກໍຜູ້ນີ້ຫັ້ນ 19. ເຮົາຊິນັ່ງຢູ່ໃສບໍ່ສະຕິ? ມັນແດດໄດ໋. ແລ້ວກໍ ໄປນັ່ງຢູ່ພຸ້ນບໍ່ວະ? ຢູ່ຮົ່ມບໍ່? ເຮົາຢືນຄຸຍກັນ ຄືວ່ານັ່ງຢືນຄຸຍກັນເອົາບໍ່? ໄດ້ຢູ່. ຫື? ໄດ້ຢູ່. ໄດ້ຢູ່ບໍ່? ຢືນຄຸຍກັນກໍໄດ້ຊັ້ນນະ. ບໍ່ໄດ້ພໍ້ແຕ່ດົນເນາະແມ່ເນາະ. ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເຈົ້າ ຢູ່ດີມີແຮງຢູ່. ເຮັດວຽກເຮັດງານຫຍັງລະຊຸມື້ນີ້ທາງ? ອັນເຮັດວຽກເນາະ ອັນວ່າງຢ່ານີ້ເນາະ ກໍເພິ່ນພັກບຸນທາດໂພນເດ້. ພັກບຸນທາດໂພນ. ເຈົ້າ. ເພາະວ່າເມືອງໄຊພູທອງລະແມ່ນວ່າ ອັນເພິ່ນອາດຈະພັກຊ່ວງອັນທາດໂພນເດ້. ສອນຄືເກົ່ານັ້ນແຫຼະ. ເຈົ້າ. ສອນອັນນັກຮຽນ. ໂດຍ. ໂດຍ ສອນຢູ່ ສອນຢູ່ ມ.ຕົ້ນນ້ຳພຸເຈົ້າ. ສອນຢູ່ ມ.ຕົ້ນບໍ່? ເຈົ້າ ເຈົ້າ. ມ.ຕົ້ນ. ຄືວ່າຕອນນີ້ກໍຖືວ່າສອນປົກກະຕິແລ້ວເນາະ. ໂດຍ. ເລີ່ມ ເປັນຈັ່ງໃດແດ່ ມີໃຜແດ່ເຂົ້າມາ? ອັນມື້ເຊົ້ານີ້ເນາະ ມີອັນຫຼວງຕາບໍ່ມາເນາະ ກັບອັນບ່າວລີບ່າວຕຽງ ພະອາຈານເນາະ ເຈົ້າ. ມື້ເຊົ້ານີ້ບໍ່? ແມ່ນ ພະອາຈານມາ ແລ້ວກໍພ້ອມດ້ວຍທີມງານສາຍບຸນມາເຈົ້າ. ອໍ ບ່າວລີບ່າວຕຽງເຂົ້າມາເຈົ້າ. ບ່າວລີບ່າວຕຽງເພິ່ນເຂົ້າມາເຊົ້ານີ້ເນາະ. ບໍ່ໄດ້ເຊົ້າປານໃດ ຫວ່າງທ່ຽງໆນີ້ລະ. ຫວ່າງທ່ຽງໆນີ້. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ຄືເຮົາກໍຄືວ່າ ແຕ່ມື້ນີ້ກໍຕັ້ງໃຈຊິມາ. ເຈົ້າ. ຕອນແລກນະວ່າຊິມາຊ່ວງອັນຕອນເຊົ້າ ແຕ່ວ່າຍັງບໍ່ພໍ້ນະ ຢ້ານແບບວ່າທາງ ໂດຍ ຄູໄປສອນນັກຮຽນຫຍັງໆຊີ້ນະ. ເຮົາກໍເລີຍບໍ່ມາຕອນນັ້ນເນາະ. ເຈົ້າ ເຈົ້າ. ກໍເລີຍຊ່ວງຕອນປະມານ 4 ໂມງ ເພິ່ນກໍຄືຊິເລີກຮຽນແລ້ວນະ. ເຈົ້າ ກໍເລີຍເຂົ້າມາ. ເລີກລະ. ທາງລູກຊາຍກໍຍັງຮຽນຢູ່ບໍ່? ຮຽນ. ອໍ ຮອດ ມ.ໃດແລ້ວເຈົ້າ? ມ.6. ມ.6 ແລ້ວ. ໂອ້ ໃກ້ຊິຈົບແລ້ວຊັ້ນເນາະ. ມ.6 ມ.7 ອີກປີໜ້າເນາະ. ຜູ້ນີ້ ມ.5. ມ.5 ໂອ້ ແມ່ນ ຜູ້ນີ້ ຕາມໆກັນໄປເນາະ. ເຈົ້າ ຜູ້ນີ້ ມ.1. ເອົາ ຕັ້ງອົກຕັ້ງໃຈຮຽນເດີເນາະ. ເຈົ້າ. ຮຽນຈົບແລ້ວ ມີຄວາມໃຝ່ຝັນຊິໄປເປັນຫຍັງບາດນີ້ຕໍ່? ທະຫານ. ເປັນທະຫານ. ຢາກ ຄວາມໃຝ່ຝັນ ຄວາມໃຝ່ຝັນເພິ່ນຢາກເປັນທະຫານບໍ່? ໂດຍ. ເຮົາເຂົ້າທະຫານນີ້ຕ້ອງແບບໃດແດ່? ຕ້ອງເຮັດແນວໃດກໍ? ກໍຈັ່ງວ່າເນາະ ເບື້ອງຕົ້ນເພິ່ນ ທຳອິດກໍແມ່ນວ່າໄປພັນທະນັ້ນລະ. ເຈົ້າ ໄປພັນທະ. ໂດຍ. ແລ້ວກໍປະມານຫວ່າງ 3 ປີບໍ່ຄືເທົ່າໃດນີ້ແຫຼະ ຕາມກົດລະບຽບເພິ່ນ. ຕາມຂັ້ນຕອນກ່ອນເນາະ. ແມ່ນ. ຄວາມໃຝ່ຝັນເພິ່ນກໍຢາກໄປອີ່ຫຼີ. ເບິ່ງເພິ່ນກໍຄືຊົງໆຢູ່ແລ້ວເນາະ ຢາກຄືທະຫານຢູ່ແລ້ວນີ້. ແຕ່ຜູ້ນີ້ກໍຊິວ່າຈັ່ງໃດ ຜູ້ນີ້ຢາກໄປຫຍັງ? ໄປຫຍັງເຈົ້າ? ຮຽນໄປຊະກ່ອນເນາະ. ຜູ້ນີ້ ຜູ້ນີ້ເປັນທະຫານ ຜູ້ນີ້ຕ້ອງເປັນໝໍ. ເປັນໝໍ ກໍຈັ່ງວ່າຄວາມໃຝ່ຝັນເນາະ. ເປັນໝໍ ເປັນຕຳຫຼວດໄປກໍໄດ້ເນາະ. ສາທຸວ່າແລ້ວຄັນໄດ້ເປັນ. ໂຕເນາະ ອັນນີ້ລູກຫຼານເພິ່ນນີ້ເນາະ. ຫຼານແລ້ວນີ້ ສອງຄົນນີ້ນະ. ອັນນີ້ ໂດຍ ລູກສາວຫຼ້າອັນນີ້ນະ. ອໍ ລູກສາວຫຼ້າ. ແມ່ນ ລູກສາວຫຼ້າ. ຜູ້ນີ້ກໍໄປໂຮງຮຽນນຳບໍ່ເຈົ້າ? ບໍ່ໄດ້ໄປບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ເຈົ້າຢູ່ກັບໃຜ? ຢູ່ຜູ້ດຽວ. ຢູ່ຜູ້ດຽວ. ມາມ່ວນແລ້ວຢູ່ຜູ້ດຽວເນາະ. ມ່ວນກັບຕູ້ນັ້ນລະ. ຟັງວິທະຍຸ. ຟັງວິທະຍຸ. ໂດຍ ແມ່ນ. ຟັງວິທະຍຸເພິ່ນວ່າ. ເພິ່ນກໍພໍໄດ້ນັ່ງຕົວນີ້ແຫຼະ ໄປຫັ້ນໄປນີ້ກັນເນາະ. ໂດຍ. ແບບນີ້ແຫຼະ ເຈົ້າແບບນີ້ຈັກບໍ່ ພະອາຈານເພິ່ນຊື້ໄປໃຫ້ອັນ ແມ່ນ ອັນຫຍັງກໍເອື້ອຍໃໝ່ມື້ນັ້ນເນາະ. ແມ່ນ ວິວແຊ. ກໍຊິໄປໄດ້ຢູ່ຕາມດິນນີ້ເຮົາກໍເນາະ ຕ້ອງມີຜູ້ຍູ້ແມ່ນບໍ່? ຕ້ອງມີຜູ້ຍູ້ ແລະ ຍູ້ເອົາແຫຼະອັນນີ້ນະ. ຍູ້ເອົາ ເພາະວ່າໂຄງການໂອກາດ. ແຕ່ວ່ານ້ອງເພິ່ນອັນເຂັນໄປເອງໄດ້ບໍ່? ມັນມືລາວມັນບໍ່ແຂງແຮງປານໃດ. ໄປໄດ້ໄລຍະໜຶ່ງ. ເປັນເອົາໄປ ເປັນຈັ່ງໃດຈ້ະ ເຮືອນເດ? ເຮັດໄປຮອດໃສແລ້ວ? ກໍຍັງບໍ່ແລ້ວແຫຼະ. ຍັງບໍ່ທັນໄດ້ແລ້ວບໍ່? ໄປເບິ່ງ ບາດນີ້ຊິພາໄປເບິ່ງ. ໂດຍ ດຽວຈັ່ງໄປເບິ່ງເນາະ. ເຈົ້າ ເຈົ້າ. ພີ່ນ້ອງເອີຍ ອັນນີ້ນີ້ ບ່າວແສນຊື້ອັນນີ້ມາເນາະ. ໂດຍ. ດຽວເອົາມາໃຫ້ເບິ່ງກ່ອນ ພີ່ນ້ອງເອີຍ. ມາພີ້ກໍໄດ້ເນາະ. ໄປ ກໍໄດ້ ໃຫ້ມາໃກ້ໆນີ້ກໍໄດ້. ຕຽງບໍ່ນີ້? ຕຽງນັ່ງບໍ່ນີ້? ນັ່ງ. ພາບບໍ່ໄດ້ຍ້ອນແສງບໍ່? ໄດ້ຢູ່ບໍ່? ບ່າວແສນຊື້ນີ້ແຫຼະ ພີ່ນ້ອງເນາະ ໂດຍ ກໍເປັນເງິນຜູ້ໃຫຍ່ຫັ້ນແຫຼະເນາະ ແຕ່ວ່າບ່າວແສນເປັນຜູ້ຊື້ມາ ພີ່ນ້ອງເນາະ. ເຈົ້າ ດຽວເຮົາຊິບອກຊື່ສຽງເພິ່ນມາແດ່ເນາະ ໂດຍ ວ່າເປັນໃຜ ພີ່ນ້ອງເອີຍ. ໂດຍ ໂດຍ. ຊື້ໝາກແຕງມາພ້ອມນີ້ ບໍ່ໄດ້ຕຳເນາະ. ໂດຍ. ເກືອຕົວນີ້ ເຄື່ອງຄົວເດີແມ່ເດີ. ໂດຍ ໂດຍ. ຂະໜົມອັນນີ້ ໂດຍ ກ່ອນ ປາກະປ໋ອງທັບລົດແຕກແລ້ວເນາະ. ເອົາອີກລະ ຂອບໃຈ. ຂອບໃຈເດີ ນຸບເອົາລູກ. ຢູ່ບໍ່ເຈົ້າ? ກິນຂະໜົມຢູ່ບໍ່? ນຸບເອົາ ໂອ້ ຈັບເອົາລູກ ຂອບໃຈເດີ. ໂດຍ ໂດຍ. ເຈົ້າ. ເອົາ ທາງອັນອ້າຍເພິ່ນກໍຈັ່ງຄ່ອຍໄດ້ຈັ່ງກິນບໍ່ແຫຼະເນາະ. ເຈົ້າ. ຍັງຢູ່ພີ່ນ້ອງເອີຍ. ນີ້ ເປັນນົມເປັນຫຍັງຫັ້ນແຫຼະ ເປັນປາແດກແປ້ງນົວເດີແມ່ເດີ. ໂດຍ. ຊື້ເຄື່ອງຄົວມາໃຫ້ໃນມື້ນີ້ ຊື້ເຄື່ອງຢູ່ໃນຮ້ານນັ້ນແຫຼະພີ່ນ້ອງ ມາໃຫ້ເພິ່ນມື້ນີ້. ເພິ່ນມີຫຍັງແດ່ຊະມື້ນີ້ ທາງບ່າວຕຽງ ເພິ່ນລະມີ ພໍ່ຕຽງ ບໍ່ລີບໍ່ ເພິ່ນເຂົ້າມາກັບພະອາຈານ ໂດຍ ຊິບໍ່? ກັບພະອາຈານສອງອົງ ແລ້ວກໍພ້ອມດ້ວຍທີມງານ. ເພິ່ນມາ ເພິ່ນມາແຕ່ໃສ? ມາແຕ່ໄທ. ມາແຕ່ຝັ່ງໄທບໍ່? ໂດຍ ຈັງຫວັດອີ່ຫຍັງ ອຸດອນແມ່ນບໍ່? ອຸດອນ. ອຸດອນ ເຈົ້າ. ໂອ້ ຈັງຫວັດອຸດອນ ຫຼາຍໆຄົນທີມງານເພິ່ນນະ. ໂດຍ. ເຈົ້າ. ມີຂ່າວດີຫຍັງແດ່ມື້ນີ້ເພິ່ນເຂົ້າມາ? ແລະເພິ່ນເຂົ້າມາແຈ້ງຂ່າວ ອັນ ແຈ້ງຂ່າວ ມີແຕ່ວ່າເພິ່ນມາອັນແຈກເຄື່ອງຫັ້ນນະ. ແຈກເຄື່ອງ ເພິ່ນມາແຈກເຄື່ອງບໍ່? ໂດຍ ມາແຈກເຄື່ອງເຈົ້າ ເພາະວ່າເພິ່ນຊິໄປທາດໂພນເດ້. ອໍ ເພິ່ນຊິໄປທາດໂພນ ເພິ່ນມາເສັ້ນນີ້ບໍ່? ແມ່ນ ເພິ່ນກໍເລີຍແວະແຈກເຄື່ອງ. ແມ່ນ. ໂອ້ ໂດຍ ໂດຍ. ເອົາ ດີໃຈນຳທີ່ວ່າເພິ່ນມາ ເຈົ້າ ແວະມາຢ້ຽມມາຢາມເນາະ. ເຈົ້າ ດີໃຈຫຼາຍ. ເຮືອນກໍຍັງບໍ່ທັນໄດ້ແລ້ວເນາະ. ຍັງ. ແຕ່ວ່າແສນມາປີນັ້ນນະ ກຳລັງຕັ້ງ ຕັ້ງເສົາບໍ່? ເສົາຂຶ້ນ. ໂດຍ. ໂອ້ ກຳລັງຕັ້ງເສົາຂຶ້ນ. ກຳລັງຕັ້ງເສົາຂຶ້ນເກົ້າເສົາ. ເຈົ້າ. ປະມານເກົ້າເສົານີ້ແຫຼະ. ກຳລັງຕັ້ງເສົາຂຶ້ນ ແຕ່ ເຈົ້າ ຕອນນີ້ນະຍັງເຮັດ ຍັງຂັ້ນຕອນໃດແດ່ຕອນນີ້? ກໍຈັ່ງວ່າຕ້ອງໄດ້ໄປເບິ່ງແລ້ວ. ຄ່ອຍເຮັດໄປເທື່ອໜ້ອຍເນາະ. ໂດຍ ຄ່ອຍເຮັດໄປເທື່ອໜ້ອຍນັ້ນລະ. ເຈົ້າ ຄ່ອຍເຮັດໄປເທື່ອໜ້ອຍ. ຈ້າງຊ່າງເພິ່ນພ້ອມບໍ່ແມ່? ອັນຄຳວ່າຈ້າງກໍບໍ່ ໝາຍຄວາມວ່າເຮົາກໍ ມັນກໍບໍ່ມີເງິນຫຼາຍເຈົ້າ. ມີແຕ່ຫາພີ່ນ້ອງມາເອົາເງິນໃຫ້ເພິ່ນກິນນ້ຳກິນໃນເນາະລະ. ເຮົາໃຫ້ເພິ່ນເປັນລາຍວັນເອົາຊີ້ບໍ່? ອັນໃຫ້ ອັນກໍ່ລະແມ່ນເຮັດເອງ. ອໍ ແຕ່ວ່າຫຼັງຄາລະແມ່ນຖືວ່າອັນໃຫ້ເພິ່ນປະມານ 2 ລ້ານເຈົ້າ. ອໍ ປະມານນັ້ນ. ວ່າຊິເຮັດສອງຫ້ອງ ເຮັດສອງຫ້ອງໄປກ່ອນ ແລ້ວຊິຂຶ້ນຢູ່ ເພາະວ່າເຮືອນນີ້ແຫຼະ ຄືເຫັນນີ້ລະ. ປວກ ສະພາບມັນກະຊຸດໂຊມແຮງເລີຍເນາະ. ແມ່ນ ກັບອັນພື້ນທີ່ທີ່ເຮົາປຸກຢູ່ນີ້ນະ ບໍ່ແມ່ນທີ່ເຮົາລະວ່າບໍ່? ບໍ່ແມ່ນ ບໍ່ແມ່ນພື້ນທີ່ອັນພີ່ນ້ອງວ່າຊັ້ນຊະ. ອໍ ເຮົາເອົາມາອາໄສປູກຊົນເຊົາຢູ່ນີ້ກ່ອນ. ເຈົ້າ ເຈົ້າ. ອັນດິນນີ້ກະທາງຜູ້ໃຫຍ່ເພິ່ນບໍ່ຊື້ໃຫ້ແຕ່ປີກ່ອນ? ໂດຍ ພະອາຈານເດັ່ນດວງຊື້ໃຫ້ເຈົ້າ. ໂອ້ ນັ້ນແຫຼະວ່າຊັ້ນວ່າ ກະລືມແບບຄິດບໍ່ອອກນະ ກະ ແຕ່ວ່າບໍລີເນາະເປັນຜູ້ຊື້ໃຫ້ເນາະ. ໂດຍ. ແຕ່ວ່າຟັງທາງພະອາຈານເພິ່ນ ໂດຍ ຝາກງົບໃຫ້ບໍລີ ໂດຍ ມາຊື້ໃຫ້ເນາະຕອນນັ້ນ. ແມ່ນ. ເທົ່າໃດກໍແມ່ຕອນນັ້ນ? 40,000 ເນາະຫຼ້າ. 40,000 ເຈົ້າ. 40,000. ເຈົ້າ. ໂອ້ 40,000 ເນາະ. ເຈົ້າ. ປະມານ ຝັນຫຍັງຢູ່ບໍ່ມື້ຄືນນີ້? ຝັນດີຢູ່ບໍ່? ກະຝັນ ເຫັນ ຝັນວ່າຈັ່ງໃດ? ກະຝັນເຫັນນັ້ນ ແບບວ່າຄືຈິງເລີຍນະ. ຄືຈິງເລີຍ? ແມ່ນ ເພາະວ່າຄືນນີ້ພາວະນານະ. ຝັນແນວໃດ? ລອງເລົ່າສູ່ຟັງເບິ່ງດູ. ຝັນເຫັນແບບວ່າ ແບບອັນຄືນາກອີ່ຫຍັງຫັ້ນນະເນາະ ຊິມີຢູ່ອັນສອງໂຕວ່າຊີ້ເດ. ພະຍານາກນະ. ແລ້ວມາຫາພະຍານາກ ສອງໂຕເນາະ. ໂດຍ ມາຫາ ແລ້ວກະພ້ອມດ້ວຍຄາລະວານຂອງເພິ່ນຫຼາຍ ຫຼາຍວ່າຊັ້ນເນາະ. ອັນນີ້ຕົວຈິງ. ໂດຍ. ເພາະວ່າໄດ້ອັນນັ່ງທຳອີ່ຫຍັງຫັ້ນນະ ວັນສິນເພັງເຈົ້າ. ສິນເພັງ ປະມານນີ້ ແມ່ນ. ບາດຕື່ນເຊົ້າ ຕື່ນມາບາດ ໂດຍ ພາມາສອງອົງບາດນີ້. ໂດຍ ແມ່ນ. ກະບ່າວລີກະໂທຫາ ເພາະວ່າຕົນເອງລະຊິເມືອສະຫວັນ ເມືອສະຫວັນລະເວົ້າວ່າຊິເມືອອັນສົ່ງສະການຫຼານເດ້. ເວົ້າວ່າວັນພະຫັດ ພໍດີເພິ່ນໂທຫາ ພໍດີໄດ້ກັບມາເດ້. ໂອ້ ຕອນແລກ ກັບມາໃຫ້ລູກຊາຍນີ້ໄປຮັບເອົາຢູ່ຄຳສະຫວ່າງ. ອໍ ຕອນແລກນະວ່າຊິໄປບໍ່ ຫຼືວ່າ ໄປແຕ່ວານນີ້ ໄປແລ້ວເນາະ. ໂດຍ. ແຕ່ລູກຊາຍໄປຮັບເອົາ. ແມ່ນ ໄປແຕ່ວານນີ້. ໂດຍ ແລ້ວກະມື້ວັນພະຫັດພຸ້ນເດ້ ເພິ່ນສົ່ງສະການຫັ້ນນະ ແລ້ວກັບມາກ່ອນວ່າຊັ້ນເດ້. ແລ້ວກະສອນກະບໍ່ໄດ້ສອນຄອບເພິ່ນເດ້. ອໍ ປະມານນັ້ນ ເຈົ້າ. ໂດຍ ໂດຍ ມື້ນີ້ສອນບໍ່ມື້ນີ້? ບໍ່ໄດ້ສອນ. ມື້ນີ້ກໍບໍ່ໄດ້ສອນ ເພາະວ່າໄປແຕ່ວານນີ້. ອໍ ເຈົ້າ ມື້ອື່ນພຸ້ນແຫຼະເນາະ. ອັນມື້ອື່ນ ມື້ອື່ນພຸ້ນລະ. ເຈົ້າ ສອນ ຄັນຊິໄປແລ້ວກະຄືເວົ້າຫັ້ນແຫຼະເນາະ ໄປມັນຜັດກະເທີ ອັນຄັນຊິເວົ້າແລ້ວກະໄປແລ້ວກະມັນກະຂາດສອນເດ້. ໄດ້ຊ່ອຍເພິ່ນ. ໂດຍ ປະມານນັ້ນ. ຍັງເອີຍ ສຽງຍັງບໍ່? ວ້າວ ວ້າວ. ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າເຮົາກໍຊິເຂົ້າເລື່ອງກັນເລີຍເນາະ ທີ່ວ່າແຊນມາມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ໄດ້ທາງຜູ້ໃຫຍ່ເນາະ ຖືວ່າທາງແມ່ແກ້ວ ທາງແມ່ແກ້ວ ພໍ່ສຸກສະຫວັນເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ທາງແມ່ເພິ່ນກະໄດ້ເບິ່ງໄດ້ຊົມ ເຈົ້າ ຄລິບທາງບໍລີເພິ່ນມາຊ່ວງຕອນຄ່ຳໆມື້ນັ້ນແຫຼະເນາະ. ເຈົ້າ ເຈົ້າ. ເພິ່ນມາແຕ່ໃສມື້ນະ? ອັນເພິ່ນມາແຕ່ຊ່ວຍ ມາແຕ່ບ້ານນາມະເກືອເຈົ້າ. ອໍ ເພິ່ນແວະມາຖາມໄຖ່ບໍ່? ແມ່ນ ມາແວະຢາມຖາມໄຖ່. ໂດຍ ເຈົ້າ. ເພິ່ນມາຖາມໄຖ່ເນາະ. ເຈົ້າ. ໂດຍ ແລ້ວກໍໄປເຫັນນັ້ນແຫຼະພີ່ນ້ອງເນາະ ເລື່ອງເຮືອນເລື່ອງຊານກໍຍັງບໍ່ແລ້ວເນາະ. ໂດຍ. ຍັງຂາດຫຼາຍຢ່າງບໍ່? ຂາດຫຼາຍຢູ່. ປະມານເທົ່າໃດ? ຍັງຫຍັງແດ່? ຍັງ ອັນຈິດໃຈຫັ້ນຢາກໄດ້ວົງກົບ ໄດ້ວົງກົບ ແລ້ວກໍເທພື້ນ ແລ້ວກໍຊິຂຶ້ນຢູ່. ໂອ້ ຄືຕອນນີ້ນະ ຄັນວ່າມີງົບນີ້ ຊິຊື້ຫຍັງກ່ອນ? ອັນຊິຊື້ວົງກົບເຈົ້າ. ຊື້ວົງກົບ. ໂດຍ ແລ້ວກັບອັນເທພື້ນ ແລ້ວກໍເພາະວ່າຄັນເປັນໄປໄດ້ກໍຢາກຂຶ້ນເດືອນ 4 ຫັ້ນນະ. ແປວ່າເຮົາເຮັດ ເຈົ້າ ພໍໄດ້ຕັ້ງວົງກົບ ວົງກົບກໍ່ຂຶ້ນແລ້ວ ແລ້ວກໍຢາກຂຶ້ນຢູ່ກ່ອນ. ແມ່ນ ເທພື້ນແລ້ວກໍຂຶ້ນຢູ່ກ່ອນ. ຢາກໄດ້ແຮງທີ່ສຸດໂຕນີ້ນະ. ມັນຫາກຂາດງົບເຈົ້າ. ກະວ່າປະມານເທົ່າໃດຫາ ຈັ່ງຊິພໍ? ກະຈັ່ງວ່າເປັນເນາະ ຄັນບໍ່ໄປເບິ່ງ ຄັນບໍ່ເບິ່ງ ຕ້ອງໄປເບິ່ງກ່ອນເນາະ. ເຈົ້າ ເຈົ້າ. ໄປເບິ່ງກ່ອນ ຕ້ອງໄປເບິ່ງກ່ອນເນາະ. ເຈົ້າ. ຈັກໜ້ອຍຈັ່ງໄປເບິ່ງພີ່ນ້ອງເອີຍເນາະ. ເຈົ້າ. ເອົາ ບໍ່ໄດ້ຈ້າງຊ່າງບໍ່? ມີແຕ່ເຮົາຊື້ອຸປະກອນມາໄດ້ ເຮົາເຮັດເອງເນາະ. ໂດຍ ເຮັດເອງ. ອັນນ້ອງສອງນ້ອງນີ້ລະເຮັດ. ໂດຍ ໂດຍ. ເຮັດບໍ່ເປັນແລ້ວກໍບໍ່ໄດ້ເຮັດເຈົ້າ. ເອົາຊະພີ່ນ້ອງເອີຍເນາະ. ໄຂ່ແລ້ວບັດນີ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ. ເຈົ້າ. ທີ່ມາມື້ນີ້ກະເອົາເງິນມາມອບໃຫ້ທາງແມ່ຄູເດີ. ເຈົ້າ. ແມ່ເດີ. ເຈົ້າ. ເປັນເງິນຂອງທາງແມ່ແກ້ວ ພໍ່ສຸກສະຫວັນ ເຈົ້າ ຢູ່ທາງຕ່າງປະເທດພີ່ນ້ອງເອີຍເນາະ. ເຈົ້າ. ທາງແມ່ເພິ່ນມາໄດ້ມອບໝາຍໃຫ້ ແລ້ວກະຊື້ແນວຢູ່ແນວກິນ ແລ້ວກະເປັນອັນແນວຢູ່ແນວກິນ ຫຼືວ່າເປັນເຄື່ອງຄົວນີ້ແຫຼະພີ່ນ້ອງເອີຍເນາະ. ເຈົ້າ. ແລ້ວກະກັບຈຳນວນເງິນ 10 ລ້ານເນາະພີ່ນ້ອງເນາະ 10 ລ້ານກີບ. ເຈົ້າ. ມາມອບໃຫ້ທາງອັນແມ່ຄູເດີ. ເຈົ້າ. ອັນນີ້ເພິ່ນບໍ່ໄດ້ບອກວ່າໃຫ້ຊື້ນັ້ນຊື້ນີ້ ຄື ໂດຍ ເອົາມາມອບໃຫ້ທາງແມ່ຄູແຫຼະ ຕາມທາງແມ່ ເຈົ້າ ຊິຈັດແຈງຊື້ຫຍັງມາແຫຼະ ກະຕາມທາງແມ່ເດີ. ເຈົ້າ ເຈົ້າ ມາ ເຈົ້າ ເພິ່ນມາມອບໃຫ້ແລ້ວ ເຮົາກະ ຄັນວ່າອັນໃດທີ່ເຮົາຊິຊື້ມາກະຊື້ມາເດີແມ່ເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ໂດຍ ເອົາ ມອບໃຫ້ທາງແມ່ຄູເລີຍເດີເນາະ. ເຈົ້າ ໂດຍ 10 ລ້ານເນາະ. ໂດຍ ພີ່ນ້ອງເອີຍ ພີ່ນ້ອງເອີຍ ຖ່າຍຮູບກ່ອນເນາະ. ເຈົ້າ ເຈົ້າ ມາພີ້. ພີ່ນ້ອງເອີຍເນາະ ສະແດງຄວາມຂອບໃຈນຳເພິ່ນ. ເປັນຈັ່ງໃດແມ່ ຄວາມຮູ້ສຶກ ຕື່ນເຕັ້ນຢູ່ບໍ່? ມີຄວາມຮູ້ສຶກວ່າດີໃຈ ແລ້ວກໍຊິໄດ້ຂຶ້ນຢູ່ເຮືອນໃໝ່ເຈົ້າ. ພໍບໍ່ຊ່ຳນີ້? ກະວ່າຊິພໍບໍ່ ຫຼືວ່າຈັ່ງໃດ? ກະຈັ່ງວ່າເບິ່ງໄປກ່ອນ ເຊັດໄປກ່ອນຫັ້ນແຫຼະ ກະບໍ່ເປັນຫຍັງ ດີໃຈ ດີໃຈທີ່ໄດ້ຊ່ຳນີ້ແລ້ວ ແລະຊິໄປຊື້ວົງກົບ ແລ້ວກະຊິເທພື້ນເຈົ້າ. ອໍ ຊິຊື້ວົງກົບຈັກວົງ? ອັນມີຫົກວົງເນາະເຈົ້າ. ຫົກວົງ ຫົກວົງ. ແມ່ນ ແລ້ວກະຊິຊື້ອັນຊີມັງປູພື້ນເຈົ້າ. ໂອ້ ປູພື້ນ. ໂດຍ ໂດຍ ເຈົ້າ. ຊື້ຊີມັງປູພື້ນແດ່ເນາະ. ແມ່ນ. ມີແຕ່ວ່າເອົາຕາມທາງແມ່ເພິ່ນວ່າແຫຼະ ພີ່ນ້ອງເອີຍເນາະ. ເຈົ້າ ຈັດແຈງເອົາ ຄຳວ່າ ກໍອັນໃດທີ່ເຮົາຊິເຮັດກ່ອນຊີ້ນະເນາະ. ແມ່ນ ກະຊິເລີ່ມແລ້ວແຫຼະ. ໂດຍ ຂອງຢາກໄດ້ແລ້ວກະຊິເລີ່ມກ່ອນຊິຂຶ້ນເດືອນ 4 ເຈົ້າ. ໂດຍ ໂດຍ ເຮົາໃຫ້ເຮັດຂຶ້ນຢູ່ເນາະ. ເຈົ້າ. ປະມານນັ້ນແຫຼະ ເນາະ. ເອົາ ມາຮອດມາເຖິງເດີແມ່ເດີເນາະ. ເຈົ້າ ຈຳນວນເງິນ 10 ລ້ານກີບເນາະ. 10 ລ້ານ ເຈົ້າ. ແລ້ວກະຊື້ເຄື່ອງຊື້ຂອງມາໃຫ້ນຳກະແມ່ນ ພີ່ນ້ອງເອີຍເນາະ. ເຈົ້າ ມີແຕ່ຂອບບຸນຂອບຄຸນທາງ ເຈົ້າ ຜູ້ຫຼັກຜູ້ໃຫຍ່ ທີ່ວ່າຢູ່ທາງຕ່າງປະເທດເນາະ. ເຈົ້າ ແມ່ແກ້ວ ພໍ່ສຸກສະຫວັນເດີ. ເຈົ້າ ແມ່ເດີ ແມ່ແກ້ວເນາະ ພໍ່ສຸກສະຫວັນ ອັນນັ້ນເນາະ. ໂດຍ ໂດຍ ເຈົ້າ ແມ່ແກ້ວ ສຸກສະຫວັນ. ໂດຍ ອັນເງິນທີ່ວ່າ 10 ລ້ານນະ ບ່າວເພິ່ນອັນເອົາມາມອບໃຫ້ກັບອັນຫຼາຍອັນຫຼາຍຢ່າງ. ໂດຍ ອັນຂ້ານ້ອຍນີ້ຂໍຂອບໃຈເດີ ຂໍໃຫ້ທ່ານມີສຸຂະພາບແຂງແຮງເດີ ອັນມີອັນການກ້າວໜ້າທາງວຽກງານ ອັນຂໍອະນຸຍາດເນາະ. ໂດຍ ກ້າວໜ້າທາງໜ້າທີ່ວຽກງານ ແລະສຸຂະພາບກໍແຂງແຮງເນາະ. ໂດຍ ກະດີໃຈຫຼາຍໆ. ດີໃຈແຮງບໍ່ມື້ນີ້ເນາະ? ດີໃຈແຮງມື້ນີ້ນະ ຫາເງິນກະໃຫ້ໄດ້ເງິນເນາະ ເກັບເງິນຂໍໃຫ້ໄດ້ເງິນ ເງິນໄຫຼນອງໆໄຫຼມາເດີເຈົ້າ. ໂດຍ ຂອບໃຈຫຼາຍໆ. ໂດຍ ເຈົ້າ ອັນນ້າບ່າວກະເໝືອນກັນເນາະ. ໂດຍ ເບິດທຸກຜູ້ທຸກຄົນ ໂດຍ ພ້ອມດ້ວຍທີມງານ ແລະຂໍໃຫ້ໜ້າທີ່ການງານກ້າວໜ້າໄປເລື້ອຍໆ ແລະຂໍໃຫ້ນ້າບ່າວນີ້ມາຢາມແດ່. ໂດຍ ເນາະ ໃນການເຮັດເຮືອນຫັ້ນແຫຼະ ມາເບິ່ງນຳກັນແດ່ນະເນາະ. ໂດຍ ເຈົ້າ ໂດຍ ແລ້ວກະສຸຂະພາບເບິດທຸກຄົນກະຂໍໃຫ້ແຂງແຮງເດີ. ໂດຍ ເຈົ້າ ໂດຍ ເອົາ ຂອບໃຈ ສາທຸເນາະ. ເອົາ ດີໃຈນຳທາງແມ່ຄູເນາະ. ເຈົ້າ ທີ່ເອົາມາມື້ນີ້ກະຖືວ່າໂຊກໃຫຍ່ລົ້ນທັບເຕີບເລີຍມື້ນີ້ເນາະ. ເຈົ້າ ສຸດໆເລີຍເນາະ. ດີໃຈເຈົ້າ ອັນຝັນເຫັນໜ້າກະມາແທ້ຈິງເນາະ. ແມ່ນ ເປັນວັນສິນເດ້ວ່າ ໂອ້ຍ ວ່າພາວະນາເບິ່ງກ່ອນວ່າ. ໂດຍ ປະມານນັ້ນແຫຼະ. ເນາະ. ດີໃຈ ເອົາ ມີແຕ່ວ່າໃຫ້ທາງແມ່ເພິ່ນໄປຊື້ເຄື່ອງຊື້ຂອງ ພີ່ນ້ອງເອີຍເນາະ. ເຈົ້າ ບາດນີ້ກະຕ້ອງ ຂອບໃຈເພິ່ນແມ່ລູກ ຂອບໃຈອັນແມ່ແກ້ວພໍ່ສຸກເນາະ. ໂດຍ ໂດຍ ຂອບໃຈແມ່ນາງອົບ ຜູ້ທີ່ກໍ ໂດຍ ຂໍໃຫ້ຢູ່ດີມີແຮງເດີ ວ່າຊັ້ນ. ໂດຍ ຜູ້ນີ້ເພິ່ນກະຍ່າງບໍ່ໄດ້ ໄປບໍ່ໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ເຈົ້າ ແຕ່ວ່າລູກຜູ້ໃຫຍ່ເບິດນີ້ ຄືມີແຕ່ຜູ້ນີ້ບໍ່? ຜູ້ກົກບໍ່ຜູ້ນີ້ ຫຼືວ່າໃດ? ອັນຜູ້ນີ້ຜູ້ກົກເຈົ້າ. ອໍ ຜູ້ນີ້ ຜູ້ທີສອງແມ່ນໂຕນີ້ ຜູ້ທີສາມແມ່ນໂຕນີ້ເຈົ້າ. ປະມານນີ້. ໂດຍ ໂດຍ. ດີໃຈບໍ່? ໂດຍ. ດີໃຈ. ຊິໄດ້ນອນເຮືອນໃໝ່ແລ້ວເນາະ. ດີໃຈ. ຊິໄດ້ນອນເຮືອນໃໝ່ແລ້ວບາດນີ້. ພີ່ນ້ອງ ທາງແມ່ເພິ່ນກະ ເຈົ້າ ສອນນັກຮຽນໄປນຳ ຫາເງິນໄປນຳ ໂດຍ ມາເຮັດເຮືອນເຮັດຊານເນາະ. ແມ່ນ. ເພື່ອຊິໄດ້ເຮືອນໄດ້ຊານ ກະຄືວ່າແຫຼະພີ່ນ້ອງ ເພາະມັນຊິ ໂອ້ຍ ກະບໍ່ແມ່ນງ່າຍ ບໍ່ແມ່ນງ່າຍປານໃດເນາະ. ແມ່ນ. ນັກຮຽນໂອນມາໃຫ້ນີ້ກະຫຼາຍຢູ່. ມັນຫາກຊື້ອຸປະກອນເຈົ້າ. ສິດເກົ່າເດ້. ມັນກະ ເປັນເສົາເປັນຫຍັງກະມີແຕ່ຂອງສິດເກົ່າຊ່ອຍມາ ລູກສິດເພິ່ນກະ ໂດຍ ຊ່ອຍນຳຢູ່ເນາະ. ແມ່ນ. ເຈົ້າ ໄປຊະ ເຮົາໄປເລາະໄປເບິ່ງກ່ອນເນາະ. ເຈົ້າ ເຈົ້າ ໄປເລາະ. ເຈົ້າ. ອັນເພິ່ນນີ້ເດ້ ໄປນຳບໍ່? ອັນບໍ່ໄປກະໄດ້ລະວ່າ ໄປບໍ່? ໄປບໍ່? ໄປນຳກັນບໍ່? ໄປບໍ່? ໂດຍ. ຂຶ້ນໄດ້ບໍ່? ໄປໄດ້ບໍ່? ໄປລອງຢູ່ ເພິ່ນໄປກະໄດ້ເນາະ. ໄປນຳກັນ ໄປເບິ່ງນຳກັນ. ເມຍດອກ ອັດຊຸກເອົາລູກ ແລ້ວກະ ໄປ ໄປພາ ອ້າຍຄົນໜຶ່ງແຫຼະເອົາໂຕນີ້ຂຶ້ນເດີ ຢ້ານແບ້ກິນເຈົ້າ. ໂອ້ ອັນນີ້ເຮົາໄດ້ເຄື່ອງນີ້ເຮົາເດ້ ໄດ້ບໍ່? ເຄື່ອງອັນນີ້ແລ້ວກໍເອົາຂຶ້ນ ມາ ມາແມ່ຍຸ ເອົາໄວ້ພີ້ບໍ່? ເອົາໄວ້ພີ້ກ່ອນບໍ່? ເອົາໄວ້ ຍຸວິດມັນກ່ອນ. ເອີ ເອົາ ເນາະ ເອົາເນາະ ພີ່ນ້ອງເອີຍ ເຄື່ອງ ໄປເບິ່ງເຮືອນຊະກ່ອນເນາະ. ເຈົ້າ ເຈົ້າ. ເອີ ພີ່ນ້ອງເອີຍ ໃຫ້ເພິ່ນ ທັງນ້ອງເພິ່ນມີເຄື່ອງກ່ອນ. ຈັກເພິ່ນຊື່ຈັ່ງໃດກໍກິນນີ້ບໍ່? ອັນຊື່ທ້າວອອຍທະນາເຈົ້າ. ອອຍທະນາບໍ່? ເຈົ້າ. ຍັງບໍ່ໄດ້ຖາມວ່າຊື່ເພິ່ນຊ້ຳເນາະ. ຮະ ໄປເບິ່ງເຮືອນເພິ່ນກ່ອນ. ຮະ ບໍ່ ນີ້ຜູ້ຢູ່ພຸ້ນ ຢູ່ພຸ້ນ. ມາ ມາ ຕາມມາພີ້ກໍໄດ້. ອໍ ວ່າຊິເຈົ້າໄປທາງໜ້າພຸ້ນ. ພີ່ນ້ອງເອີຍ ໄປທາງໃດກໍຕ້ອງ ແຕ່ເກົ່າເພິ່ນໄປອັນໂຮງຮຽນນຳບໍ່ແມ່? ອັນເອົາໄປນຳຢູ່. ໂອ້ ເອົາເພິ່ນໄປນຳຢູ່ເນາະ. ແມ່ນ ຢາກໃຫ້ເພິ່ນມີ ຢາກໃຫ້ເພິ່ນເຫັນຄົນຫຼາຍຄົນເຈົ້າ. ໄປເປີດຫູເປີດຕານຳເນາະ. ແມ່ນ. ໂອ້ ຢູ່ນີ້ບໍ່? ໂດຍ. ຈັກເສົາກໍທັງໝົດນີ້? 15. 15 ເສົາ. ໂດຍ. ໂອ້ ນີ້ບໍ່? ແມ່ນ. 15 ເສົາ. ອໍ ຄືຍັງບໍ່ທັນໄດ້ນັ້ນເບິດຊະເນາະ ອັນນີ້. ໝົດແລ້ວ. ເອີ ລັອກໄວ້ກ່ອນ. ມາ ດຽວເຮົາມາເບິ່ງນີ້ກ່ອນພີ່ນ້ອງເອີຍ. ອັນນີ້ເຮັດເອົາແຕ່ເຄິ່ງໜຶ່ງກ່ອນຊິບໍ່ນີ້ນະແມ່? ແມ່ນ ຂຶ້ນຢູ່ກ່ອນ. ຕົວນີ້ນະ ຄັນວ່າເຮົາເຮັດ ເຮົາຊິເຮັດໄປໝົດໄດ້ນີ້ ເຮັດຍົກຂຶ້ນສູງນີ້. ແມ່ນ. ໜ້າມາພີ້ຄືເກົ່າແມ່ນບໍ່? ແມ່ນ. ເອີ ຕົວນີ້ນະ ມັນຈະເປັນເຮືອນຫຍັງກໍຕົວນີ້ນະ ຄັນວ່າເຮົາເຮັດທາງໜ້າແລ້ວແລ້ວນີ້? ອັນຈະເປັນເຮືອນຄົວເຈົ້າ. ຈະເປັນເຮືອນຄົວແມ່ນບໍ່? ເຈົ້າ. ວ່າແລ້ວກໍເຮົາເຮັດເອົາທາງນີ້ກ່ອນ ພໍໄດ້ຢູ່ແຫຼະ. ແມ່ນ. ຈັ່ງມາເຮັດຕົວນີ້ແມ່ນບໍ່? ແມ່ນ. ໂອ້ ເອງເລີຍເນາະ. ແມ່ນ. ໂອ້ ຖືວ່າເອົາດິນເອົາຫຍັງເຂົ້າຮຽບຮ້ອຍແລ້ວເນາະ. ແມ່ນ. ຢາກໄດ້ວົງກົບຕົວນີ້ລະ. ອໍ ແບບວ່າເຮົາຊິຕັ້ງວົງກົບນີ້ເນາະ. ແມ່ນ. ຕັ້ງວົງກົບແລ້ວກໍພໍໄດ້ມາກໍ່ນະເນາະ. ໂດຍ. ອໍ ແລ້ວກໍເທພື້ນຂຶ້ນຢູ່ເລີຍ. ວ່າແລ້ວກໍ ແຕ່ຕົວນີ້ກໍຄ່ອຍ ຖ້າເຮົາໄດ້ຕັ້ງວົງກົບ ເຮົາກໍກໍ່ຂຶ້ນໄດ້ບັດນີ້ເນາະ. ແມ່ນ. ແລ້ວກໍເຖິງເຮົາຈະບໍ່ໄດ້ໂບກກໍຕາມ ແຕ່ວ່າໄດ້ເທພື້ນນີ້ກໍຖືວ່າຢູ່ໄດ້ແລ້ວເນາະ. ເຈົ້າ. ວ່າແລ້ວກໍເອົາໝ່ອງຈຸດທີ່ເຮົາຈະຢູ່ກ່ອນ. ໂດຍ. ຕົວນັ້ນນະ ເຮົາຫາເງິນໄດ້ ເຮົາຈັ່ງ ໂດຍ ເຮັດນຳດັງ. ແມ່ນ. ອໍ ປະມານນີ້. ອໍ ປະມານນັ້ນພີ່ນ້ອງເອີຍເນາະ ພໍໄດ້ພັກໄດ້ເຊົາໄປກ່ອນນະ ວ່າແລ້ວກະ ໂດຍ ຄ່ອຍເປັນຄ່ອຍໄປ. ຖືວ່າເກັ່ງເຕີບແລ້ວພີ່ນ້ອງເອີຍເນາະ. ຄ່ອຍເປັນຄ່ອຍໄປ. ແຕ່ກ່ອນນີ້ມີແຕ່ນ້ອງເດ້. ສອງຄົນເຂົາເຈົ້າເຮັດ. ເພິ່ນສອງອ້າຍນ້ອງເພິ່ນເຮັດຊິບໍ່? ແມ່ນ. ເຮັດເອົາເອງບໍ່ນີ້ນະ? ເຮັດເອງເລີຍ. ເລີກຮຽນມາແລ້ວເພິ່ນເຮັດ? ເລີກຮຽນມາກະເຮັດ ແຕ່ວ່າຫຼັງຄາເຮັດບໍ່ເປັນ. ຫຼັງຄານີ້ເພິ່ນເຮັດບໍ່ໄດ້ ແຕ່ວ່າ ແມ່ນ ຕົວກໍ່ຕົວຫຍັງນີ້ ທັງນ້ອງໆເພິ່ນພາກັນເຮັດ. ແມ່ນ. ໂອ້ ຖືວ່າລູກຊາຍກໍຖືວ່ານັ້ນຢູ່ໄດ໋ພີ່ນ້ອງເນາະ. ຮູ້ຈັກຊ່ອຍວຽກຊ່ອຍງານໄດ້ເນາະ. ແມ່ນ ອັນວົງກົບຫາເຂົາເຈົ້າມາອັນນັ້ນໃຫ້ ແລະແຮງງານເປັນເພິ່ນ ເຈົ້າ. ຂອງສູ່ເພິ່ນວ່າ ແມ່ເອີຍ ພວກເຮົາບໍ່ມີເງິນວ່າຊັ້ນເດ. ເຮັດແນວໃດລູກ? ວ່າແລ້ວກໍເຮົາກໍຄືເຮົາຫາເງິນເນັ້ນເລື່ອງຊື້ອຸປະກອນ. ໂດຍ. ແລະເລື່ອງເຮັດນີ້ເຮົາພໍເຮັດໄດ້ແຫຼະ ເຮັດເອົາເອງ. ແມ່ນ. ປະມານນັ້ນ. ໂອ້ ວ່າແລ້ວກໍເຮັດຈັ່ງໃດນະ ຄັນຊິເວົ້າແລ້ວກໍມັນ ຫຼັງຈາກອັນໂຕນີ້ແລ້ວເນາະ ເຮົາຂຶ້ນຢູ່ໂຕນີ້ແລ້ວ ແລ້ວກໍຊິເລັ່ງໃສ່ອັນຕັດຫຼັງຄາເຈົ້າ. ອໍ ຕັດຫຼັງຄາແລ້ວກໍຄ່ອຍກໍ່ຂຶ້ນເທື່ອລະໜ້ອຍ ປະມານນີ້ພີ່ນ້ອງເອີຍ. ແລ້ວກໍທາງແມ່ຄູເພິ່ນຢາກໄດ້ວົງກົບເນາະ ກໍພໍດີສາມບໍ່? ແມ່ນ. ຈັກວົງກໍ ໜຶ່ງ ສອງ ຕົວນີ້ໃສ່ຈັກວົງນີ້? ອັນຂອງກີບດຽວນະ ຕົວນີ້. ອໍ ເຮົາເອົາແບບປ່ອງໜຶ່ງບໍ່? ແມ່ນ. ປ່ອງໜຶ່ງ ສອງປ່ອງ ສອງ ສີ່ ຫົກ ຫົກ ອໍ ປ່ອງໜຶ່ງ ເອົາແບບບານໜຶ່ງຊີ້ນະ. ແມ່ນ. ບານໜຶ່ງເຈົ້າ. ໂອ້ ເນາະ ຖືວ່າ ແມ່ນ ລູກຊາຍກໍຖືວ່າເກັ່ງເຕີບແລ້ວພີ່ນ້ອງເອີຍເນາະ. ອີແມ່ກໍອຸກເດ້ ອຸກເດ້ລູກເອີຍ ແມ່ອຸກເດ້. ອຸກຫຍັງແມ່? ລູກຊາຍນະບໍ່? ແມ່ນ. ອັນແນວນີ້ຊະແມ່ ແມ່ ອັນແທ້ຂ້ອຍມີແຜນ ແຜນຈັ່ງໃດລູກ ກໍ່ເປັນບໍ່? ເອົາໂທລະສັບມາເບິ່ງ. ບໍ່ແລ້ວກໍເພິ່ນເບິ່ງຕາມແບບ. ແມ່ນ ແລ້ວກໍຖາມຜູ້ໃຫຍ່ນຳເດ້ ຖາມລຸງຖາມໄປນຳ. ບໍ່ແລ້ວກໍເຮົາບໍ່ມີຄ່າຊ່າງ ແມ່ນ ຖ້າເວົ້າເລື່ອງຈ້າງບັດມັນກໍແພງອີກເນາະ. ໂອ້ຍ ແພງອີກ ແຕ່ຕົວນີ້ຍັງ 2 ລ້ານ. 2 ລ້ານບໍ່ ຄ່າເຮັດຫຼັງຄານີ້? ແມ່ນ. ຂໍນຳເຂົາເຈົ້າ ເບິດຫຼາຍລະໃດບ່າວເອີຍ. ເບິດ ຕົວນີ້ ຕົວນັ້ນ ຕົວນັ້ນ ຕົວນີ້ຫັ້ນ 50 ປາຍລະໄດ໋. ໄມ້ນີ້ເດ້ ໃຊ່ໄໝ? ມາຊື້ໄມ້ຕ່າງຫາກອີກແມ່ນບໍ່? ຊື້ໄມ້ຕ່າງຫາກ. ອໍ ຊື້ໄມ້ຕ່າງຫາກ. ແຕ່ອັນໂຕນັ້ນລະກະຊິບໍ່ໄດ້ເອົາສັງກະສີ ອັນໂຕນີ້ມັນຊົ່ວຄາວເດ້. ອັນນ່າ ໂຕນີ້ມຸງນີ້ກະມຸງສັງກະສີທຳມະດາເນາະ. ທຳມະດາໄປກ່ອນ ເພາະວ່າເຮົາຂະມັງເດ້. ເຈົ້າ ປະມານນີ້. ໃຫ້ກວ່າແບບວ່າ ແມ່ນ ມັນມຸງເນາະແມ່ເນາະ. ແມ່ນ ອັນບໍ່ເລື່ອງວ່າຢາກໄດ້ໂຕຄັກ ໃຜກໍຢາກໄດ້ໂຕຄັກໂຕດີຢູ່ແລ້ວເນາະ. ຢາກໄດ້ຫັ້ນແຫຼະ ອີງໃສ່ງົບນີ້ແຫຼະ ຄ່ອຍເປັນຄ່ອຍໄປຫັ້ນ. ເວົ້າເລື່ອງງົບນະ ວ່າແລ້ວກັນເນາະ. ແມ່ນ ເຮົາຕາມກຳລັງວ່າຊັ້ນຊະ. ແມ່ນ ເຮົາຊິເຮັດເກີນກຳລັງກະ ແມ່ນແລ້ວ ມັນກະແບກບໍ່ໄຫວວ່າຊັ້ນຊະເນາະ. ແມ່ນ ບໍ່ໄຫວ. ເອົາສ່ຳທີ່ເຮົາໄປໄດ້ ມີແຕ່ວາງແຜນກັບລູກ. ເງິນອີ່ແມ່ມາປະມານນີ້ລູກ ໄປໂຮງຮຽນແດ່ ວຽກບ້ານການເຮືອນແດ່. ຄືລູກຊາຍນີ້ເພິ່ນໄປໂຮງຮຽນນີ້ ເງິນຄຳທີ່ວ່າເພິ່ນໃຊ້ຈ່າຍນັ້ນນີ້ເດ້? ກະເງິນອັນນຳແມ່ແດ່ ກັບຈາກການທຳງານແດ່. ຈາກການທຳງານ ເພາະວ່າອັນພາກແລ້ງຜູ້ອ້າຍເພິ່ນຊິໄປທຳງານ. ອໍ ເດືອນໜຶ່ງ 3 ລ້ານ ລະເພິ່ນ ສະແດງວ່າທາງອັນຜູ້ໃຫຍ່ນີ້ກະ ແມ່ນ ຖືວ່າມີຄວາມຕັ້ງໃຈສຸດເນາະ. ແມ່ນ ແບບວ່າ ເງິນໂຕເພິ່ນ ທັງຮຽນ ທັງເຮັດ ເອົາເວລາວ່າງນີ້ໄປເຮັດວຽກ. ອັນແຕ່ກີ້ພຸ້ນ ຕັ້ງແຕ່ພາກແລ້ງພຸ້ນ ເພິ່ນໄປຫາເດືອນໜຶ່ງ 3 ລ້ານ ໄດ້ມາແລ້ວກະແມ່ກະບໍ່ໄດ້ເອົາ ມີແຕ່ເອົາໄວ້ໃຫ້ພວກເພິ່ນ. ນີ້ ປະມານນີ້. ຖືວ່າໄດ້ລູກຊາຍດີຢູ່ໄດ໋ແມ່ເອີຍ. ເຈົ້າ ສາທຸ. ເພິ່ນເອົາ ເພິ່ນຮູ້ຈັກເນາະ. ຖືວ່າໄດ້ ສາທຸ ລູກຊາຍກະຖືວ່າເພິ່ນຮູ້ຈັກຊ່ອຍວຽກຊ່ອຍຫຍັງເຮົາເດ້. ສາທຸ ເປັນແນວນີ້ຕະຫຼອດ ຕາມທີ່ເຮົາເຄີຍເຫັນມານີ້ ບາງຄົນນີ້ ໂອ້ ໃຜຊິວ່າເກເລ ແບບເວົ້າຫຍັງບໍ່ຟັງ ໄປສ່ຳນີ້ໄປແນວໃໝ່ແລ້ວ. ເອົາ ຂອງອີ່ແມ່ເສົາ ນ້ອງຄົງເບິ່ງອັນປວກໄດ້ລູກ ປວກໄລ່ເດ້ລູກ. ແມ່ເອີຍ ກໍບໍ່ໄດ້ຍາກເດ້ແມ່. ເອົາ ເຮັດຈັ່ງໃດລູກ ຊິເຮັດຈັ່ງໃດຊັ້ນນະ? ເອົາແບບນີ້ຊະແມ່ ຖ້າຂ້ອຍຊິເຮັດເອງ. ເພາະແລ້ວກໍເຮົາບໍ່ມີ ເຮົາກໍ ແມ່ນ ພະຍາຍາມແບບ ພະຍາຍາມນະ ວ່າແລ້ວກັນເນາະ. ແມ່ນ ຫາມາເພື່ອມີໝ່ອງພັກໝ່ອງເຊົາ ພະຍາຍາມ ເຮົາເອງວ່າຊັ້ນຊະ. ແມ່ນ ໄດ້ໝ່ອງພັກໝ່ອງເຊົາແລ້ວ ອູ້ຍ ດີໃຈ ແລ້ວເຮົາກໍດຳເນີນຕໍ່ໄປອີກ. ນີ້ ຊິເອົາຫຼັງຄາກ່ອນ ເພາະວ່າເປັນຫຍັງຈຶ່ງໄດ້ຫຼັງຄາ ເພາະວ່າຍາມຝົນ ຖ້າເຮົາໄດ້ເງິນມາອີກ ເຮົາກໍຄ່ອຍກໍ່ໄປ. ອາໄສລູກເວລາວ່າງ ເຮົາກໍ່ໄປເລັກໆນ້ອຍໆ ພີ່ນ້ອງເອີຍເນາະ ປະມານນີ້ແຫຼະ. ໂອ້ ໂດຍ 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 ແຕ່ວ່າເບິດມາຫຼາຍແລ້ວເດ້ບ່າວ ແຕ່ຍັງບໍ່ແລ້ວ ຄວາມສູ້ຊົນບໍ່ແມ່ນງ່າຍ. ມັນຫຼາຍຢ່າງ ມັນຫຼາຍຢ່າງເດ້. ແມ່ນ ອັນນີ້ເຮົາກໍເຂົ້າໃຈຢູ່ ເງິນກໍ 4 ລ້ານນີ້ ເພິ່ນເພີ່ມໃຫ້ລະ ເພີ່ມໃຫ້ແລ້ວກໍອອກມາກໍແຍກເນາະ. ແຍກອັນເອົາໄວ້ປະຈຳເຮືອນເດ້ ຍາມເຈັບຍາມເປັນເດ້. ສອງກໍຊື້ເຂົ້າເດ້. ສາມກໍວຽກບ້ານການເຮືອນເດ້ ເພິ່ນເຮັດທາງກໍໄດ້ປະກອບບ້ານເຈົ້າ. ເຮັດທາງຄອນກຣີດ ຄອນກຣີດນະ ກໍໄດ້ປະກອບເພິ່ນໂຕນັ້ນໂຕນີ້ຫັ້ນນະ. ແລະອັນທະນຸເຄາະທຸກຢ່າງວ່າຊັ້ນນະ. ໂດຍ ຕ້ອງຢູ່ໃນເງິນ 4 ລ້ານນີ້ເລີຍເຈົ້າ. ແຕ່ວ່າສູ້ໄປບ່າວເອີຍ ສູ້ໄປ. ທາງນັ້ນກໍອອກອັນນັ້ນບໍ່ ອອກໄປທາງຫຼັງບ້ານບໍ່ໂຕນະ? ອອກໄປທາງອັນຫ້ອງນ້ຳ. ມາເລາະເບິ່ງກ່ອນ. ເຈົ້າ ໂຕນີ້ນະ ແບບວ່າເຮົາໃສ່ປະຕູກໍແບບເອົາສັງກະສີເອົາກ່ອນເນາະ. ແມ່ນ ໂອ້ ເອົາໂຕລາຄາຖືກກ່ອນເຈົ້າ. ອັນນີ້ເພິ່ນເຮັດໃຫ້ບໍ່ນີ້? ຄົນ ອັນນີ້ ເຮົາໄປສັ່ງເພິ່ນບໍ່? ໄປສັ່ງເພິ່ນເອົາມາໃຫ້ ແລ້ວເພິ່ນເຮັດໃຫ້ເລີຍ. ເຮົາສັ່ງ ອັນນີ້ຄືວົງເນາະ ບານເນາະ. ແມ່ນ ວົງບານແຫຼະເຮົາ ທັງສັງກະສີທັງຫຍັງເພິ່ນ ແບບເພິ່ນບວກກັບສັງກະສີມາເລີຍບໍ່? ແມ່ນ ບວກມາເລີຍເຈົ້າ. 3000 ເພິ່ນວ່າ. 3000 ບໍ່ນີ້? ແມ່ນ. ປາໂທ້ 3000 ເບື້ອງນັ້ນ. ບໍ່ ບານໜຶ່ງນະບໍ່? ແມ່ນ. ລວມກັນເບິດບໍ່ ຫຼືວ່າໃດ? ລວມເບິດ ລວມເບິດທັງໂຕໃຫຍ່ນະ. ອໍ ບໍ່ແມ່ນອັນນີ້ໄດ໋ ບໍ່ແມ່ນວົງກົບ. 1500 ບັດໂຕໃຫຍ່ແດ່ຫັ້ນນະ. ເພິ່ນວ່າເຮັດບໍ່? ໂອ້ຍ ບໍ່ທັນມີເງິນເດີ. 3000 ຄັນວ່າມັນ ຖ້າມັນເປັນບານກະ ບານເທົ່າໃດວະ? 3000 ບາດ ແລ້ວກະຕົກຢູ່ 2 ລ້ານກວ່າໆ. ອັນນັ້ນໂຕຄູ່ນັ້ນບໍ່ແມ່? ແມ່ນ. ໂຕຄູ່ແດ່ກັບໂຕນີ້ແດ່ ຂອງເພິ່ນນັ້ນເອົາແບບເງິນເຢັນເດ້ເຈົ້າ. ອໍ ໂອ້ຍ ຊິເຮັດໃຫ້ເດີ ເພິ່ນວ່າ. ໂອ້ຍ ກໍບໍ່ເປັນຫຍັງເດີ ຊິໃຫ້ເທື່ອລະໜ້ອຍວ່າ ເດືອນໜຶ່ງ 500,000. ເພາະວ່າບານທີ່ເຮົາເຄີຍຊື້ນະ ມັນຈະຢູ່ຕົກຢູ່ ຖ້າວ່າບານຄູ່ກະ ຄັນວ່າເຮົາເອົາບານທຳມະດາກະ ມັນຖືກແຜ່ນບານໜຶ່ງນະ ບານລະປະມານ 700,000 700,000 ນີ້ແຫຼະ. 700,000. 700,000 ກະຖືວ່າເທົ່າໃດ ປະມານພັນຫັ້ນແຫຼະເນາະ. ແຕ່ວ່າມັນກໍເປັນບານໄດ້ແມ່ເອີຍ. ແມ່ນ. ມັນບໍ່ໄດ້ເປັນສັງກະສີເດ້ ມັນເປັນໄມ້ເດ້ຊີ້ນະ. ຫາກຄືເວົ້າແຫຼະເນາະ ມັນແບບວ່າຄົນບໍ່ມີຫັ້ນນະ. ລູກຫຼານເວົ້າວ່າຊິເອົາໃຫ້ເຈົ້າ ເອົາເງິນໃຫ້ຂ້ອຍຫັ້ນເດືອນໜຶ່ງ 500,000 ວ່າຊັ້ນ. ແລ້ວກໍ ອ່ະ ບໍ່ເປັນຫຍັງເດີວ່າ ຫ້ອງນ້ຳກໍມີແຫຼະເນາະ. ຫ້ອງນ້ຳ ມີແລ້ວ ຖ້າເອົາສັງກະສີຢູ່ພຸ້ນລະ ຊິມາມຸງສັງກະສີໂຕມ້າງເຮືອນເນາະ. ແລ້ວກໍເຮົາກໍສ້ອມແຊມເອົາເລີຍເນາະ. ແມ່ນ ບໍ່ຕ້ອງໄປທຸບໄປມ້າງຫັ້ນນະ ວ່າໃດກະ. ແມ່ນແລ້ວ. ໃຊ້ງານໄດ້ປົກກະຕິບໍ່ແມ່? ໄດ້. ໄດ້ຢູ່. ບລັອກນີ້ກໍແພງໄດ໋ພີ່ນ້ອງເອີຍ. ກ້ອນໜຶ່ງເທົ່າໃດຢູ່ທາງນີ້? ກ້ອນໜຶ່ງ 6000 ພຸ້ນບໍ? ປະມານນັ້ນ. 6000 ປະມານນັ້ນລະ. ບໍ່ທຳມະດາເລີຍເດ້. ອໍ ເຈົ້າ ພີ່ນ້ອງ ນັ້ນແຫຼະ ຈັ່ງບໍ່ໄດ້ເອົາເທື່ອ ເພາະວ່າມັນງົບລະອັນນັ້ນຫຼາຍເນາະ. ໂດຍ ງົບຫຼາຍເຈົ້າ. ເອົາ ກະຖືວ່າກະນັ້ນຢູ່ດອກພີ່ນ້ອງເອີຍ ບາດນີ້ເນາະ ຖືວ່າຍູດໄປອີກເນາະ. ແມ່ນ. ເຖິງຈະວ່າບໍ່ແລ້ວສຳເລັດເສັດສິ້ນ ຫຼືວ່າພໍກະ ເຮົາກະຍັງຖືວ່າໄດ້ຍູດໄປອີກນະ ວ່າແລ້ວກະເນາະ. ແມ່ນ. ອີກກ້າວໜຶ່ງ ອີກກ້າວໜຶ່ງ ກ້າວສຸດທ້າຍ. ແຕ່ໂຕໂບກຍັງບໍ່ທັນໄດ້ວ່າ ຂໍພຽງແຕ່ວ່າໃຫ້ແລ້ວນີ້ກັບອັນ ວ່າແລ້ວ ກະຄືຕັດຫຼັງຄາແລ້ວ ໂອເຄ. ທາງແມ່ເພິ່ນ ຄວາມໃຝ່ຝັນຕອນນີ້ກໍຄືຊິຕັ້ງວົງກົບແລ້ວ ແລ້ວກໍກໍ່ຂຶ້ນສຸດ ແລ້ວກໍແມ່ນເທພື້ນ ແລ້ວກໍ ແມ່ນ ຖືວ່າເຮົາເຂົ້າມາຢູ່ນອນໄດ້ເນາະ. ແມ່ນ. ຊິກຽມໃຊ້ເດືອນ 4 ນີ້ລະ ເຈົ້າ. ໂຕທາງໜ້ານີ້ກໍອີກແບບໜຶ່ງເນາະ. ແມ່ນ. ໂຕທາງໜ້ານີ້ກໍ ເພາະໂຕທາງໜ້ານີ້ມັນຊິເປັນອີກຫຼັງໜຶ່ງເລີຍແຫຼະ. ແມ່ນ. ມັນຊິເປັນຫຼັງເຮືອນໃຫຍ່ນະ ວ່າແລ້ວກໍ ນີ້ຄືເປັນກໍ່ອອກມານີ້ຄືເປັນ ແມ່ນແລ້ວ ເປັນຄົວນະ ວ່າແລ້ວກໍເນາະ. ມາຄິດໃສ່ວ່າ ໂອ້ ກະຊິເອົາໂຕນັ້ນ ລະກະເງິນບໍ່ພໍວ່າຊັ້ນເດ. ເພາະວ່າຄືໂຕນັ້ນເຮົາຕ້ອງໄດ້ເຮັດໃຫ້ມັນແບບນັ້ນແດ່ ມັນເປັນທາງໜ້າເດ້ເນາະ. ແມ່ນ. ເຮົາກໍຕ້ອງເຮັດໃຫ້ມັນໄດ້ແບບຕາມນັ້ນແດ່ ຄືໂຕຂ້າງຫຼັງມັນ ເຮົາເຮັດແບບມ້ວນນີ້ກໍຖືວ່າໂອເຄແລ້ວ. ປະມານນີ້ຫັ້ນນະ. ອໍ ຫຼາຍຂັ້ນຕອນ. ໄດ້ເງິນມາເທື່ອ 500,000 ເທື່ອລ້ານ ຊື້ບລັອກ ຊື້ຊີມັງເດ້ ມານ້ອຍມາໃຫ້ຊຸດກ່ອນນັ້ນ ແລ້ວກໍພາກັນໄປຊື້ຊີມັງ. ຂ້ອຍຊື້ເທື່ອນ້ອຍມາໂຮມກັນເນາະ. ແມ່ນ ບໍ່ມີ ຊື້ວົງກົບບ່າວນ້ອຍມາໃຫ້ ອັນທາງໂຕນັ້ນເດ້. ໂຕນີ້ບໍ່ ວົງກົບໂຕນີ້ບໍ່ແມ່? ແມ່ນ ວົງກົບໂຕນີ້ລະບ່າວນ້ອຍ ອັນເອົາເງິນໃຫ້ລ້ານໜຶ່ງນະ. ບໍ່ ເອົາໂຕນີ້ບໍ່ ອັນນັ້ນນະ. ນີ້ເດ້ ບ່າວນ້ອຍຊື້ມາໃຫ້ ໂຕນີ້ກັບອັນ ເດີແມ່ ມືເດີ. ໂອ້ ປະມານນີ້. ແຕ່ວ່າໂຕນີ້ກໍຍັງບໍ່ທັນໄດ້ອັດເນາະ. ຍັງ ບໍ່ທັນໄດ້ອັດ. ກໍຄືວ່າເຮົາເຮັດໂຕນັ້ນນີ້ ມັນຕ້ອງໄດ້ຍົກຂຶ້ນອີກເດ້ເນາະ. ແມ່ນ ຍົກໃຫ້ມັນກວມໂຕນັ້ນເນາະ. ໂດຍ. ມັນຕ້ອງໄດ້ຍົກ ສູງກວ່າ ເສົາຫຼັງໂຕນັ້ນຍົກຂຶ້ນ ແມ່ນ ໃຫ້ມັນທັບກັບໂຕນີ້ເລີຍ. ແມ່ນແລ້ວ. ບໍ່ໄດ້ເຫຼື່ອມ ຍົກຂຶ້ນສູງໜ້ອຍໜຶ່ງ. ປະມານນີ້. ໂຕນີ້ນະ ເຮົາຍັງຊິເອົາລົງຢູ່ລະວ່າບໍ່ ຫຼືວ່າໃດ? ບໍ່ໄດ້ຕັ້ງໃສ່ຂໍ້ເສົາ ຊ່າງເພິ່ນວ່າລະຊິເອົາລື່ນ ເອົາລື່ນຂຶ້ນເພິ່ນວ່າ. ຊ່າງເພິ່ນເວົ້າ ເພາະວ່າອັນເວລາອັນຕັດໂຕນີ້ເສັດຈັ່ງໃດເນາະວ່າ. ບັດແລ້ວກໍຍົກໂຕນີ້ຂຶ້ນ ເພິ່ນວ່າ ຍົກໂຕອັນເຮືອນໂຕນີ້ຂຶ້ນ ໃຫ້ມັນສູງກວ່າໜ້ອຍໜຶ່ງ ເພິ່ນເວົ້ານັ້ນ. ອໍ ເຮົາຍົກໂຕນີ້ຂຶ້ນເນາະ. ຊ່າງ ແມ່ນ. ປະມານນີ້ລະຂອງຜູ້ຍິງເນາະ. ຂອງບໍ່ເປັນເວົ້າເດ້. ປະມານນີ້ແຫຼະ. ເຮົາກໍພໍໄດ້ຢູ່ໄດ້ເຊົາໄປກ່ອນ ວ່າແລ້ວ ກັນເນາະ. ຫຼາຍຢ່າງນະ. ອັນຕະກີ້ຫັ້ນບໍ່ທັນໄດ້ເອົາຂີ້ດິນເຂົ້າເບິດ. ຂົນມາກ່ອນ. ຂົນມາໃສ່ເອງບໍ່ນີ້? ຄົນອັນນະ ເຂົາເຈົ້າມາຖອກໃສ່ຫັ້ນ ແລ້ວກະອັນພວກນີ້ແຫຼະ ລູກຫັ້ນແຫຼະ ຂົນເຂົ້າເອງ. ອໍ ຂົນເຂົ້າເອງ 3 ລ້ານ. ໂດຍ 4 ລ້ານລະໄດ໋ ສະເພາະຂີ້ດິນເຂົານີ້ນະ. ອັນດິນຊາຍນີ້ກະ 750,000. ໂດຍ. ຍັງຊິໄດ້ສ້າງຫີນນີ້. ຄືວ່າໄດ້ມັນຍັງກະແພງເນາະ. ແມ່ນ. ໂດຍ. ເອົາ ກະຈັ່ງໃດກະຄ່ອຍເຮັດຄ່ອຍຫຍັງໄປເດີແມ່ເດີ. ເຈົ້າ ເຈົ້າ. ມີແຕ່ວ່ານັ້ນແຫຼະ ພີ່ນ້ອງ ກໍປະມານນີ້ ຖ້າວ່າທ່ານໃດທີ່ວ່າຢາກຊ່ອຍ ກະທາງແມ່ຄູເພິ່ນກະຍິນດີເດີພີ່ນ້ອງ ຜູ້ເລັກຜູ້ນ້ອຍເນາະ ຜູ້ເລັກຜູ້ນ້ອຍໄປ ພໍໄດ້ໃຫ້ແລ້ວ ໄດ້ຢູ່ກັບລູກກັບເຕົ້ານະພີ່ນ້ອງເອີຍ ໃຫ້ເຮືອນຊານເພິ່ນແລ້ວເນາະ. ເຈົ້າ. ກະນີ້ແຫຼະຄືຈຸດໜັກໆ ກະຄືເລື່ອງໂຄງຫຼັງຄາ ສັງກະສີຫຍັງແລະຕ່າງໆ ແຫຼະພີ່ນ້ອງເອີຍເນາະ. ກະ ເຈົ້າ. ກະຖືວ່າເພິ່ນເຮັດມາໄດ້ຊ່ຳນີ້ ກະຖືວ່າເກັ່ງແຫຼະພີ່ນ້ອງເອີຍເນາະ. ໄປເທື່ອລະກ້າວ ເຈົ້າ. ພີ່ນ້ອງເອີຍ ຄັນວ່າທ່ານໃດທີ່ວ່າຢາກ ໄປເທື່ອລະນ້ອຍ ເທື່ອ 500,000 ເທື່ອລ້ານ. ໂດຍ ທາງຜູ້ໃຫຍ່ເພິ່ນ ຊື້ມາເທື່ອນ້ອຍ ຄິດເຫັນຢາກຊົດຊ່ອຍເນາະ ຜູ້ເລັກໆ ນ້ອຍໆ ກະຍິນດີພີ່ນ້ອງ ພໍໄດ້ຢູ່ໄດ້ເຊົາ. ພໍດີບວກເງິນໃສ່ອັນເງິນບ່າວລີເອົາໃຫ້ 500,000. ໂອ້ ແລ້ວບໍ່ທັນໄດ້ຊື້ ເອົາເຂົ້າບັນຊີໄວ້ ແລ້ວກະຊິໃຊ້ພວກນີ້ ແລ້ວກະຊິດຳເນີນລາຍການເລີຍ. ເຈົ້າ ກະຊິມາເຮັດເລີຍ. ແມ່ນນະ. ເອົາ ຈັ່ງໃດກະດີໃຈນຳຫຼາຍໆເດີ ມື້ນີ້ເນາະ ທີ່ວ່າໄດ້ເງິນມາເຮັດເຮືອນຊານເພີ່ມເຕີມຕໍ່ອີກເນາະ ຕໍ່ເຕີມ ພີ່ນ້ອງເອີຍ. ໂດ ໂດຍ ເອົາ ມີແຕ່ຈັ່ງຊັ້ນເດີລູກ ເຈົ້າ ຂໍຕົວກ່ອນພີ່ນ້ອງເອີຍເນາະ. ເຈົ້າ ເຈົ້າ ຂອບໃຈຫຼາຍໆ. ສະບາຍດີເດີ ເຈົ້າ ແມ່ເດີ ຢູ່ດີມີແຮງ ໂດຍ ຂໍໃຫ້ເຮືອນໃຫ້ຊານແລ້ວໄວໆເນາະ. ເຈົ້າ ໂດຍ ຂອບໃຈຫຼາຍໆບ່າວ. ໂດຍ ໂດຍ ມີຢາມ ແດ່ ໂດຍ ໂດຍ ມີຢາມແດ່ ສະບາຍດີ. ເຈົ້າ ໂດຍ ເດີນທາງປອດໄພເດີ ໂດຍ ເຈົ້າ. ໂດຍ ເອົາ ພີ່ນ້ອງເອີຍເນາະ ທາງບ່າວຈິດ ບ່າວຄຳເພິ່ນກະຖາມໄຖ່ທາງແມ່ຄູເພິ່ນຕໍ່ເນາະ. ທາງເຮົາກະຈະມາຈົບຄລິບເດີບາດນີ້ພີ່ນ້ອງເອີຍ. ເອົາ ຈັ່ງໃດກະທາງບ່າວແສນຂໍບຸນຂອບຄຸນທາງແມ່ແກ້ວ ພໍ່ສຸກສະຫວັນເດີແມ່ເດີເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາເຮືອນຊານຂອງທາງແມ່ຄູພີ່ນ້ອງເອີຍເນາະ. ກະເພິ່ນເຮັດໄດ້ປະມານນີ້ເນາະ ເພິ່ນກະເຮັດຕາມງົບຕາມກຳລັງ ກະຍັງບໍ່ທັນໄດ້ພຽງໄດ້ພໍດອກພີ່ນ້ອງ ໃຫ້ເຂົາເຮັດເປັນທີເລັກທີນ້ອຍເພິ່ນກະໄດ້ເນາະ. ເພິ່ນກະເປັນຄູສອນ ມ.ຕົ້ນ ພີ່ນ້ອງເອີຍເນາະ. ກະນີ້ແຫຼະ ຖືວ່າລູກຊາຍເພິ່ນກະຖືວ່າໂອເຄຢູ່ພີ່ນ້ອງເອີຍເນາະ. ເພິ່ນກະມາເຮັດມານີ້ແຫຼະ ເລີກຮຽນເລີກຫຍັງມາກະມາເຮັດວ່າຊັ້ນນະພີ່ນ້ອງເອີຍ. ເອົາ ຈັ່ງໃດກະຂອບຄຸນຂອບຄຸນທາງແມ່ຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ແລ້ວກະຂອບຄຸນຂອບຄຸນ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງເນາະ. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ລ່ຳລາໄປກ່ອນ ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ. ເອົາ ລາແລ້ວພີ່ນ້ອງເອີຍ ສະບາຍດີ.